ແນະນຳຕົວເອງກ່ອນເນາະ. ຂ້າພະເຈົ້າຊື່ສິດເນາະ ຫຼືວ່າເອີ້ນສົມສິດກໍໄດ້. ເປັນ full time trader ເນາະ ມາແຕ່ກີ້ມີຢູ່ໃນຕະຫຼາດມາກໍ ເຂົ້າປີທີ 4 ແລ້ວ. ຕອນນີ້ກໍໄດ້ຮັບໜ້າທີ່ມາເປັນອາຈານຢູ່ຢູແຄນເນາະ ຢູແຄນອາຄາເດມີນີ້ ຮັບໜ້າທີ່ມາເປັນຄູສອນປະຈຳຢູ່ໃນຫ້ອງການນີ້ແຫຼະເນາະ. ແລ້ວມື້ນີ້ກໍມາສອນກ່ຽວກັບເນື້ອຫາພື້ນຖານເນາະ ກ່ຽວກັບການເທຣດ. ສິ່ງທີ່ເຮົາຈະໄດ້ຮຽນກໍຄືມີສີ່ມື້ເນາະ ທີ່ຂ້າພະເຈົ້າຮັບຜິດຊອບ. ອາດຈະມີ ໜຶ່ງ ກໍຈະແມ່ນໂຄງສ້າງຕະຫຼາດເນາະ, ສິ່ງທີ່ເຮົາຈະຮຽນກໍຄືເທຣນ ຂາຂຶ້ນຂາລົງເປັນແນວໃດເນາະ, ຄວາມສຳຄັນມັນເປັນແນວໃດເນາະ, ເຮົາຕ້ອງສຶກສາເລື່ອງນີ້ນະ. ຕໍ່ໄປກໍຈະເປັນເລື່ອງຂອງຮູບແບບຂອງກາຟເນາະ, ພວກຊາດແພັດເທີນ ມັນຈະເປັນສາມຫຼ່ຽມ ສອງຫຼ່ຽມ ຫຍັງຕ່າງໆ ຮູບຄາງໝູ ອັນນີ້ເຮົາຈະໄດ້ຮຽນໝົດເນາະ. ຕໍ່ໄປກໍຈະເປັນເລື່ອງຂອງຮູບແບບຂອງແທ່ງທຽນເນາະ, PA ເຂົາເອີ້ນນະ PA Price Action ຫັ້ນນະ, ໂຕທີ່ເຮົາສາມາດເບິ່ງ ແລະ ສາມາດຄອນເຟີມໄດ້ວ່າມັນຈະເປັນຈຸດກັບໂຕເຮົາບໍ່ ອີ່ຫຍັງນີ້, ອັນນີ້ກໍເຮົາຈະໄດ້ຮຽນເນາະ. ແລະ ໂຕທີ່ພາກທີສີ່ກໍຈະເປັນເລື່ອງຂອງຂ່າວ. ຂ່າວກໍຄືມັນຈະມີຜົນກະທົບຕໍ່ກາຟນີ້ແຫຼະ, ມັນຈະມີເຮັດໃຫ້ກາຟມີການກະຊາກເມື່ອເວລາທີ່ຂ່າວປະກາດອອກມາເນາະ. ອັນນີ້ກໍເຮົາຈະໄດ້ຮຽນກັນວ່າ ເຮົາຕ້ອງໄດ້ໄປເບິ່ງຢູ່ໃສເນາະ. ປະມານນີ້. ອັນນີ້ເນື້ອຫາຂອງສິ່ງທີ່ຂ້າພະເຈົ້າຈະໄດ້ສອນທຸກຄົນເນາະ, ກໍຄືມີສີ່ພາກເນາະ, ແຕ່ວ່າມື້ນີ້ເຮົາຈະໄປຮຽນເລື່ອງໂຄງສ້າງຕະຫຼາດກ່ອນເນາະ. ໂອເຄ ເຂົ້າໄປເລີຍ. ຕະຫຼາດນີ້ນະ ມັນຈະແລ່ນຂຶ້ນ ແລ່ນລົງແມ່ນບໍ່? ເຮົາຈະເຫັນແລ່ນຂຶ້ນແລ່ນລົງ ແລ່ນຂຶ້ນແລ່ນລົງນີ້ເນາະ. ໂອ້ ເວົ້າບໍ່ແຈ້ງປານໃດ ຕື່ນເຕັ້ນໜ້ອຍໜຶ່ງ ຂໍໂທດ. ມັນຈະມີຢູ່ສາມຮູບແບບເນາະ, ສາມຮູບແບບເທົ່ານັ້ນ. ໜຶ່ງກໍມີຂາຂຶ້ນ ເຂົາເອີ້ນ, ສອງກໍມີຂາລົງ, ສາມກໍຄືສະສົມໃນກອບ ແລ່ນແບບຢູ່ໃນກອບ ບໍ່ໄປບໍ່ມາເນາະ. ຈະມີຢູ່ສາມຮູບແບບນີ້ເນາະ. ນີ້ ອັນນີ້ຈະເປັນຮູບແບບຂອງຂາຂຶ້ນເນາະ, ມັນຈະມີການຂຶ້ນ ຫຍໍ້ ແລ້ວກໍຂຶ້ນເນາະ, ຫຍໍ້ ຂຶ້ນ ຫຍໍ້ ຂຶ້ນ. ຊຶ່ງສັນຍະລັກອັນນີ້ນະ ສັນຍະລັກອັນນີ້ເຂົາຈະໝາຍ ເປັນຄຳສັບຂອງເທຣດເດີເນາະ. ໜຶ່ງ L ເຂົາເອີ້ນວ່າໂລ, ໂລຄືຈຸດຕ່ຳສຸດເນາະ, ໄຮນີ້ຄືຈຸດສູງສຸດ, ຕົວ H ນີ້ນະ ເຂົາຈະເອີ້ນວ່າໄຮເນາະ. ແລ້ວໂຕຍ້ອນລົງມານີ້ເຂົາຈະເອີ້ນວ່າໄຮໂລ ກໍຄືຈຸດຕ່ຳສຸດທີ່ສູງກວ່າຈຸດຕ່ຳສຸດນະ. ມັນອາດຈະສັບສົນໜ້ອຍໜຶ່ງ ແຕ່ວ່າໃຫ້ເຮົາບໍ່ຕ້ອງໃສ່ໃຈຫຍັງຫຼາຍ ກໍມັນເປັນຄຳສັບຊື່ໆເນາະ. ກໍຄືໂລ ໄຮ ໄຮໂລ ແລ້ວກະໄຮໄຮເນາະ. ອັນນີ້ຈະເປັນຄຳສັບຄຳເວົ້າ ເຮົາອາດຈະບໍ່ຈຳເປັນຕ້ອງໄປຈື່ກໍໄດ້, ມັນບໍ່ໄດ້ສຳຄັນ ມັນບໍ່ໄດ້ເຮັດໃຫ້ອັນນັ້ນຫຼອກ. ເພາະວ່າເຮົາບໍ່ໄດ້ຮຽນໄປເສັງເດ້, ເຮົາຮຽນເພື່ອຫາເງິນຊື່ໆ. ເຮົາຈື່ແຕ່ເອົາອັນສິ່ງທີ່ມັນຈຳເປັນຊື່ໆເນາະ. ພຽງແຕ່ວ່າຢາກວ່າໃຫ້ຟັງວ່າມັນ ຕົວ L ຕົວ H ນີ້ ຄວາມໝາຍມັນເປັນຈັ່ງຊີ້ເນາະ. ອາຈານເວົ້າໃໝ່ດູ ແມ່ນຫຍັງເກາະ? ຕົວ L ແປວ່າໂລເນາະ, ຕົວ H ແປວ່າຫຍັງເກາະ? ວ່າໃໝ່ເນາະ ກໍຄື L ກໍຄືໂລທີ່ຕ່ຳສຸດເນາະ, H ນີ້ກໍຄືໄຮ ເຂົາເອີ້ນນະ ຈຸດສູງສຸດເນາະ. ອັນນີ້ກໍໂຕອັນ HL ນີ້ກໍຈະເປັນຈຸດຕ່ຳສຸດຖັດໄປເນາະ. ແລະ ໂຕ ເຂົາເອີ້ນຫຍໍ້ວ່າແນວໃດ? HL ແມ່ນລະ ແມ່ນລະ. ມັນເປັນສັນຍະລັກທີ່ເຂົາເຈົ້າເອີ້ນຊື່ ໂລ ໄຮ ໄຮໂລ ແລ້ວກະໄຮໄຮເນາະ. ຈຸດຕ່ຳສຸດ ຈຸດສູງສຸດຊີ້ເນາະ. ແມ່ນໆ. ເອົາໄປສອນຕໍ່ເດ້ເຈົ້ານີ້. ໄດ້ ໄດ້ ບໍ່ເປັນຫຍັງ. ມັນກໍຈະເປັນຈັ່ງຊີ້ແຫຼະ ຂາຂຶ້ນເນາະ ກໍຄືຂຶ້ນມາ ແລ້ວກໍມີການຫຍໍ້ ຂຶ້ນມາ ແລ້ວກໍມີການຫຍໍ້ໄປເລື້ອຍໆ ເປັນກາຟໄປຈັ່ງຊີ້ເນາະ ຂຶ້ນລົງ ຂຶ້ນລົງໄປຈັ່ງຊີ້. ອັນນີ້ຈະເຂົາເອີ້ນວ່າຂາຂຶ້ນເນາະ. ອາຈານຈະສອນກ່ຽວກັບຮູບແບບຂອງສາມໂຕນີ້ ລະຈະມາເວົ້າເລື່ອງຄວາມສຳຄັນຂອງມັນເນາະ ວ່າເປັນຫຍັງເຮົາຕ້ອງໄດ້ຮຽນແນວນີ້ນະ. ອັນນີ້ຈະເປັນຮູບແບບກາຟຈິງເນາະ. ເຫັນບໍ່? ມັນຈະມີຈຸດຕ່ຳສຸດເນາະ ຂຶ້ນມາ ເຫັນບໍ່? ແລ້ວກໍມີການຍ້ອນລົງມາ ຂຶ້ນ ຍ້ອນ ຂຶ້ນ ແລ້ວກໍພັກ ຂຶ້ນ ຍ້ອນ ໄປຈັ່ງຊີ້ ວົນວຽນໄປຈັ່ງຊີ້ເນາະ. ອັນນີ້ເຂົາເອີ້ນວ່າຂາຂຶ້ນເນາະ. ໂອເຄບໍ່? ເກັດບໍ່? ເຂົ້າໃຈບໍ່? ຂາຂຶ້ນ. ເຂົ້າໃຈ. ໂອເຄ ໂອເຄ. ມາ ບັດນີ້ມາເບິ່ງແນວໂນ້ມຂາລົງເນາະ. ພາສາອັງກິດ ຫຼືວ່າຕ້ອງວ່າ ຢາກຟັງບໍ່? ເຂົາເອີ້ນວ່າ bearish ເນາະ ພວກນີ້ນະ. ແຕ່ວ່າເຮົາສັບພາສາລາວກໍເປັນເທຣນຂາລົງນີ້ແຫຼະ ເອົາງ່າຍໆເລີຍ ເທຣນຂາລົງ ຈື່ແຕ່ສ່ຳນີ້. ອັນນີ້ກໍຈະເປັນຈຸດສູງສຸດ ຈຸດຕ່ຳສຸດ bearish ບໍ່ອາຈານ? ແມ່ນແລ້ວ high low ເນາະ. ແມ່ນ ໂຕນີ້ເຮົາຈະເອີ້ນວ່າ high ເນາະ ໂຕນີ້ເຮົາເອີ້ນວ່າ low. ຂຶ້ນມາກໍຈະ lower high ເນາະ ລົງມາກໍ lower low ປະມານນີ້. High low lower high ແລ້ວກະ lower low. ອັນນີ້ເປັນສັບຂອງມັນເນາະ. ໂດຍ ຈື່ງ່າຍຢູ່. ໂອເຄ ບໍ່ສັບສົນກັນເດ້. ອັນນີ້ ໂຕນີ້ກໍມີແຕ່ low high low high higher low ແລ້ວກະ higher high ເນາະ ແລ້ວກະ high and low ອາຈານ. ແມ່ນ. ໂຕນີ້ low low high ແປວ່າ low ກັບ high ຢູ່ນຳກັນ. ແມ່ນ ອັນນີ້ low ເນາະ high higher low ເນາະ ອັນນີ້ເປັນຂາຂຶ້ນເນາະ. ແລ້ວໂຕນີ້ສູງສຸດກໍເປັນ higher high ລົງມາກໍຈະເປັນ higher low ຂຶ້ນໄປກໍຈະເປັນ higher high ວົນວຽນໄປຈັ່ງຊີ້ເນາະ. ອັນນີ້ເປັນ ອາຈານຈິງຈັງຢູ່ບໍ່ອາຈານ? ແບບ ອັນໃດ? ອາຈານແບບເປັນຄົນຈິງຈັງຢູ່ບໍ່ວະ ຫຼືວ່າຄົນຕິດຫົວຕິດຫຍັງແດ່? ໂອ້ ເປັນຄົນຈິງຈັງເດ້ນີ້. ຈິງຈັງບໍ່? ແມ່ນ. ວ່າຢາກຕິດຫຼິ້ນຈັກໜ້ອຍ ຢ້ານອາຈານຮ້າຍ ກໍເລີຍເວົ້າໄປກ່ອນ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ຫຼິ້ນມາໂລດ ອາຈານກໍຕາມມຸກທັນຢູ່ໃດ໋. ແຕ່ວ່າສ່ວນຫຼາຍຈະບໍ່ໄດ້ຫຼິ້ນມຸກເນາະ ແຕ່ວ່ານັກຮຽນຫຼິ້ນມຸກມາກໍໄດ້ ຕາມທັນຢູ່. ໂດຍ ໂດຍ. ໄດ້ ໄດ້ ໄດ້. ອ່ະ ເອົາມາກັນ ກໍຄື high low high low ລືມລະ ຫຼິ້ນພັນກັນ high ເນາະ low ຕັ້ງໃຈຟັງເດີນັກຮຽນ. Lower high ແລ້ວກະ lower low ໂອເຄບໍ່? ໂອເຄອາຈານ ຕໍ່ໄປເລີຍ. ໂອເຄ ໂອ້ ຄົນເລີ່ມເພີ່ມເຂົ້າມາແລ້ວເນາະ 14 ຄົນ. ມື້ນີ້ເຮົາຊິໄດ້ເຫັນອະນາຄົດຂອງເທຣດເດີເດ້. ໂຕນີ້ຈະເປັນກາບຈິງຂອງຂາລົງເນຍ ສັງເກດເຫັນບໍ່? ມັນກໍຈະເປັນຈັ່ງຊີ້ແຫຼະທຸກຄົນ ຂາລົງນະ ລົງເນາະ ແລ້ວກໍຍໍຂຶ້ນ ແລ້ວກໍລົງ ຍໍຂຶ້ນ ແລ້ວກໍລົງ ຍໍຂຶ້ນ ແລ້ວກໍຍໍຂຶ້ນ ຍໍລົງ ຍໍຂຶ້ນ ຍໍລົງ ເປັນຈັ່ງຊີ້. ຈຸດນີ້ຖ້າເຮົາໝາຍ ມັນກໍຈະເປັນຕົວ H ແມ່ນບໍ່? H ກໍຄື high ແມ່ນບໍ່? ລົງມາເປັນຕົວ L low ຕົວນີ້ກໍຂຶ້ນມາກໍເປັນ lower high. ໂອ້ ແມ່ນບໍ່? ແຕ່ວ່າທີ່ຈິງເຮົາເທຣດນະ ເຮົາບໍ່ໄດ້ໝາຍຫຍັງ ເຮົາບໍ່ໄດ້ໝາຍດອກ ເຮົາບໍ່ໄດ້ສົນວ່າໂຕໃດເປັນ low high ເຮົາຈື່ແຕ່ໂຕດຽວນີ້ ກໍຄືໂຕນີ້ເປັນ high ໂຕນີ້ເປັນ low ໂຕນີ້ເປັນ high ໂຕນີ້ເປັນ low ຈື່ແຕ່ເທົ່ານັ້ນເນາະ. ໂອເຄ ເກັດບໍ່ ຂາລົງ? ເກັດແລ້ວ ເກັດແລ້ວອາຈານ. ໂອເຄ ຂ້າມຕົວໃໝ່ເລີຍ. ມາ ມາ ອັນນີ້ ມາ ອັນນີ້ແຫຼະ ຕະຫຼາດຄ່ອນຂ້າງວ່າ ເຮັດໃຫ້ເຮົາ ໄຊເວ ເຮັດໃຫ້ເຮົາພອດແຕກຫຼາຍ ຕະຫຼາດນີ້ແຫຼະ. ອັນນີ້ເຂົາເອີ້ນວ່າຕະຫຼາດໄຊເວ ຫຼືວ່າຕະຫຼາດບໍ່ເລືອກທາງເນາະ. ຕະຫຼາດ ເຮົາບໍ່ຄວນເທຣດບໍ່ຕອນນີ້ອາຈານ? ແມ່ນ. ບໍ່ ບໍ່ ຕະຫຼາດນີ້ເຮົາບໍ່ຄວນເທຣດ. ຖ້າເທຣດກໍຄືເຮົາເກັບໃນກອບຊື່ໆ ເກັບກຳໄລໃນກອບຊື່ໆ. ກໍຄືຖ້າມັນຄືມາຕິດກອບ ເຮົາກໍເຊວລົງ ເອົາປານກາງ ເກັບກັບປານກາງນີ້. ມັນລົງມາຮອດໂຊນຫຍັງສັກຢ່າງ ແລ້ວກໍຂຶ້ນເຂົ້າ ແລ້ວມາເກັບແຖວກາງ ແຖວໆນີ້ພໍ ບໍ່ຕ້ອງໄປເກັບໄກໆຈັ່ງຊີ້ນະ ມັນມີໂອກາດທີ່ຈະເສຍ. ເຮົາກໍເລີຍເກັບໃນໄລຍະທີ່ມັນຄ່ອນຂ້າງໜ້ອຍ ແລະ ເຮັດໃຫ້ເຮົາເສຍປຽບ ເພື່ອອັນເຂົາເຈົ້າຈຶ່ງບໍ່ຢາກໃຫ້ເຮົາຫຼິ້ນຕະຫຼາດອັນນີ້ນະ. ຕະຫຼາດ BX ອັນນີ້. ເຂົ້າໃຈຄວາມໝາຍເນາະ? ຕະຫຼາດ ST ອາຈານເຈົ້າເອີ້ນ ຕະຫຼາດ 30 ວິ. ໂອ້ ຫຼາຍຄົນ ຫຼາຍຄົນຈະມາຈາກຕະຫຼາດນັ້ນແຫຼະເນາະ ຕະຫຼາດ BX ຕະຫຼາດ FT ແມ່ນບໍ່? ແມ່ນລະ ມັນຫຼິ້ນງ່າຍ ມີແຕ່ຂຽວກັບແດງແລ້ວນະ. ໂດຍ ໂດຍ ເມື່ອກີ້ມີ ອາຈານ ມີຄົນຈະຖາມ. ໂດຍ. ໃນ Forex ນີ້ ເຂົາຊື້ໄວ້ດົນສ່ຳໃດອາຈານ? ແບບສົມມຸດເຮົາຊິປິດບໍ່ປິດ ປິດຍາມໃດກໍໄດ້ຫວາ ຫຼືວ່າເຂົາກຳນົດວັນ? ແລ້ວແຕ່ເຮົາເລີຍ. ບາງຄົນຖືເປັນຮອດປີພຸ້ນນະ ພວກເຂົາເຈົ້າຣັນເທຣນຍາວໆ ແນວອາຈານຂອງອາຈານຂອງອັນ ອາຈານເອງນີ້ນະ ຖືລາຄາທອງຄຳຕັ້ງແຕ່ເກືອບຮອດປີນະ ກຳໄລ 2 ລ້ານກວ່າ 2 ລ້ານກວ່າຫຼຽນ. ຮະ? ຕຶງ 2 ລ້ານກວ່າຫຼຽນ. ໂຫດເດ້. ຢ່າງໜ້ອຍ ເຂົາເຈົ້າ ຢ່າງໜ້ອຍຢູ່ 2 ລ້ານກວ່າຫຼຽນ. ແບບຖືໄດ້ອີ່ຫຼີເດ້. ໂອ້ ແຕ່ວ່າບໍ່ທັນໄດ້ປິດເນາະ ປິດເອົາເລີຍ. ແມ່ນ ແຕ່ວ່າເຮົາຕ້ອງເລືອກໂບຣກເກີບາດນີ້ນະ ເພາະວ່າໂບຣກເກີບາງໂບຣກເກີມັນຈະມີຄ່າສະວັອບເນາະ ຄ່າຖືຂ້າມຄືນ. ຖ້າເຮົາຫຼິ້ນພວກທີ່ມີສະວັອບນະ ໂຕນັ້ນອາດຈະເສຍປຽບເຮົາ ເຮົາຈະອາດຈະໄດ້ຈ່າຍຄ່າສະວັອບໃຫ້ເຂົາເຈົ້າ. ຄ່າ ອາຈານ ຂ້ານ້ອຍບໍ່ເຂົ້າໃຈ ບໍ່ເຂົ້າໃຈສະວັອບ. ມັນຈະເປັນຄ່າທີ່ເຮົາເສຍຄ່າໂບຣກເກີເນາະ ມັນຈະມີບາງໂບຣກເກີທີ່ມັນບາງຄູ່ ເຊັ່ນວ່າພວກຫຸ້ນພວກນີ້ນະ ມັນຈະຈຳເປັນຕ້ອງໄດ້ເສຍຄ່າສະວັອບໃຫ້ເຂົາເຈົ້ານະ. ໂດຍ ມັນຫັກອອກວ່າ ສົມມຸດເຮົາຖອນ 2 ລ້ານຫຼຽນເລີຍນີ້ ມັນຫັກເປີເຊັນບໍ່ອາຈານ? ແມ່ນ ມື້ບາງໂບຣກມັນຈະກິນໜ້ອຍ ບາງໂບຣກມັນຈະກິນຫຼາຍເນາະ. ໃຫ້ໂຕໄປມາກເອົາໄວ້ເນາະ ມາກຄຳວ່າສະວັອບ ແລ້ວກະເອົາໄວ້ ຈອງໄວ້ ແລ້ວກະໄປເສີດນຳຢູທູບນີ້ ໃຫ້ມັນຈຶ່ງຈະເຮັດໃຫ້ເຮົາເຂົ້າໃຈ ເຫັນພາບໄດ້ຫຼາຍ ຫຼາຍມຸມມອງ. ອັນໃດກໍມີໝົດ ຄ່າສະວັອບມີໝົດທຸກໂບຣກ. ອີ່ຫຍັງເກາະອາຈານ? ຄ່າສະວັອບ. ຄ່າສະວັອບ. ສະວັອບ ພາສາອັງກິດຫວາ? ເປັນ ເຮົາເສີດພາສາໄທກໍໄດ້. ຄ່າສະວັອບບໍ່ ຂຽນບໍ່ເປັນ. ຄ່າຂອງໂບຣກ ຄ່ານຳ ຄ່ານຳແດ່ ຄ່າເຂົາເອົາມາໃຫ້ເຮົາເທຣດນະ. ມັນຈະມີຫຼາຍ ເຂົາເອີ້ນວ່າຄ່າສະເປດໜຶ່ງເນາະ. ແມ່ນ ຄ່າສະເປດ. ຄ່າສະເປດໜຶ່ງ ຄ່າບິດອັສ ອັນນັ້ນນະ ເຂົາເອີ້ນຄ່າສະເປດ ແລ້ວຄ່າທີສອງກໍເປັນຄ່າສະວັອບເນາະ. ແຕ່ວ່າເຮົາເລືອກໄດ້ ເຮົາເລືອກໂບຣກເກີໄດ້. ແນວໂຕຂອງ MH ນີ້ກໍບໍ່ໄດ້ເສຍຄ່າສະວັອບ ໂຕທີ່ເຮົາສະໝັກເອົາ 30 ຫຼຽນນີ້ ບໍ່ໄດ້ເສຍ ແລ້ວແຕ່ເຮົາຈະຖືເລີຍ ແລ້ວແຕ່ເຮົາຈະຖືໄປເລີຍ. ອາຈານ ຂໍອະນຸຍາດຖາມ. ໄດ້ ໄດ້. ທີ່ວ່າເຮົາເລືອກໂບຣກເກີໄດ້ ໂບຣກເກີຄືຫຍັງອາຈານ? ເອົາແລ້ວ ໂບຣກເກີກໍບໍ່ຮູ້. ໂບຣກເກີກໍຄືອັນໂຕທີ່ເຮົາສະໝັກຫັ້ນເດ. ໂບຣກເກີກໍຄືປຽບເໝືອນທະນາຄານທີ່ເຮົາບ່ອນຝາກເງິນ ຝາກ ຫຼື ຖອນຫັ້ນແຫຼະ. ເອົາ ບໍ່ແມ່ນ ໂຕໂບຣກເກີນີ້ບໍ່ແມ່ນແອັບ FNMT5 ນີ້ຫວາ? ໂຕນັ້ນຈະເປັນແອັບໃນການເທຣດເນາະ ແຕ່ໂບຣກເກີມັນຈະແມ່ນໂຕຕ່າງຫາກ ກໍຄືໂຕທີ່ເຮົາສະໝັກເອົາ 30 ຫຼຽນນັ້ນນະ. FTBX ນີ້ ອັນນັ້ນເອີ້ນໂບຣກເກີແລ້ວນະ. ໂຕນັ້ນກໍອາດຈະແມ່ນ ໂຕນັ້ນກໍແມ່ນ ມັນຈະເປັນເວັບ ໂບຣກເກີຂອງ FT ນັ້ນ. ອັນນັ້ນຈະເປັນໂບຣກເກີ ມັນຈະມີ XM IUX ເນາະ ແລ້ວກໍ MH ຫຼາຍໆໂບຣກເກີນະ. ຄືບໍລິສັດນີ້ນະ ໂບຣກເກີນີ້ນະ. ໂດຍ ໂດຍ ໂດຍ. ໂອເຄ. ໂບຣກເກີຢູ່ດົນກັບບໍລິສັດກໍຢູ່ດົນຊີ້ນະ. ມາ ເຮົາໄປເບິ່ງເຂົ້າເນື້ອຫາເຮົາ ມັນອອກນອກທາງໄປລະ. ມາ ຕອນນີ້ກໍຄືເຮົາລົມກ່ຽວກັບຕະຫຼາດໄຊເວເນາະ ຄືຕະຫຼາດມັນບໍ່ເລືອກທາງ ແລ່ນໃນກອບ ຂຶ້ນລົງ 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 ຢູ່ໃນກອບ ຕະຫຼາດນີ້ບໍ່ຄວນຫຼິ້ນປານໃດເນາະ. ນີ້ ປະມານນີ້ ອັນນີ້ຮູບຕົວຢ່າງຈິງເນາະ ລາຄາຈະມີການຂຶ້ນຕິດກອບ ແລ້ວກໍໄຊເວອອກຂ້າງ ແລ່ນໃນກອບ ມັນບໍ່ຂຶ້ນ ມັນບໍ່ຂຶ້ນເປັນແນວນອນຈັ່ງຊີ້ ແລ້ວມັນກໍບໍ່ລົງໄປຈັ່ງຊີ້ ແຕ່ວ່າມັນແລ່ນໄປຈັ່ງຊີ້ ຢູ່ໃນກອບເນາະ. ອັນນີ້ເຂົາເອີ້ນວ່າຕະຫຼາດໄຊເວ. ເຮົາສັງເກດບໍ່? ເຮົາເຂົ້າ ສົມມຸດເຮົາເຂົ້າເຊລເນາະ ເຮົາຊິໄດ້ເກັບແຕ່ສ່ຳນີ້ເນາະ ເຂົ້າບາຍເຮົາຈະໄດ້ເກັບແຕ່ສ່ຳນີ້ ແຕ່ວ່າເຮົາຮູ້ບໍ່ລະວ່າມັນຈະສາມາດເຂົ້າຫຼິ້ນແຖວໆນີ້ໄດ້? ເຮົາອາດຈະບໍ່ມີ ອາດຈະບໍ່ຮູ້ກໍໄດ້. ທາງທີ່ດີກໍຄືຖ້າໃຫ້ມັນປ່ຽນທາງ ກໍຄືເຫັນບໍ່ ມັນກຳລັງຫຼຸດກອບໂຕນີ້ ໂຕນີ້ ມັນກຳລັງຫຼຸດກອບ ຖ້າມັນຫຼຸດປຶບນີ້ ເຮົາອາດຈະໄດ້ເຊລລົງ. ອັນນີ້ຈະເປັນທາງທີ່ດີກວ່າ ຖ້າໃຫ້ມັນເລືອກທາງກ່ອນ ເຮົາຈຶ່ງເຂົ້າໄປຫຼິ້ນເນາະ. ມາ ບັດນີ້ຊິມາຢ້ຳຄວາມສຳຄັນວ່າເປັນຫຍັງເຮົາຕ້ອງຮຽນເລື່ອງເທຣນເນາະ. ເລື່ອງເທຣນນີ້ສຳຄັນເດ້ ມັນເປັນອັນດັບຕົ້ນໆຂອງການທີ່ຈະເຮັດໃຫ້ເຮົາມີກຳໄລ. ເພາະວ່າຖ້າເປັນຂາຂຶ້ນນະ ຢາກໃຫ້ທຸກຄົນນະຫຼິ້ນໜ້າຊື້ເນາະ. ເປັນຫຍັງຈຶ່ງຢາກໃຫ້ຫຼິ້ນໜ້າຊື້? ເພາະວ່າກຸ່ມຄົນໃນຕະຫຼາດນະ ເຂົາເບິ່ງໄປແນວດຽວ ຄືຕ້ອງການຊື້ເນາະ ຕ້ອງການຊື້ຈຶ່ງເຮັດໃຫ້ຕະຫຼາດເປັນຂາຂຶ້ນ ຂຶ້ນ. ຜູ້ຄົນລຸມຊື້ ຊື້ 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 ຈຶ່ງເຮັດໃຫ້ກາບມັນຂຶ້ນ ຂຶ້ນ ຂຶ້ນ ຂຶ້ນເນາະ. ຖ້າກາບເປັນຂາຂຶ້ນ ເຮົາບັງເອີນໄປສວນເຊລ ຕົວຢ່າງຊິວ່າ ເຮົາເຂົ້າໄປເຊລຊີ້ ສະແດງວ່າເຮົາກຳລັງໄປສວນຄົນໝູ່ມາກ ສວນຄົນຈຳນວນຫຼາຍເນາະ ເຮັດໃຫ້ເຮົາຂາດທຶນ. ສ່ຳນີ້ເນື້ອຫາຂອງການຮຽນເທຣນ. ເຮັດແນວໃດກໍຢ່າ ຂໍໃຫ້ເຮົານຳໄປຕາມລາຍໃຫຍ່ ເຂົາເອີ້ນນຳໄປຕາມຈຳນວນຄົນໝູ່ມາກໃຫ້ໄດ້ເນາະ. ການເທຣດຈຶ່ງຈະເຮັດໃຫ້ເຮົາມີກຳໄລ. ບໍ່ຈຳເປັນຕ້ອງໄປຫຼິ້ນແບບ ຈຸດນີ້ແລ້ວມັນຈະກັບໂຕ ຈຸດນີ້ແລ້ວມັນອັນນັ້ນອັນນີ້ ບໍ່ຢາກໃຫ້ຫຼິ້ນຈັ່ງຊັ້ນ. ເຮົາເປັນມືໃໝ່ ເຮົາພະຍາຍາມຫຼິ້ນໄປຕາມເທຣນເນາະ. ເປັນຂາຂຶ້ນກໍໃຫ້ມັນຫຍໍ້ກ່ອນ ຫຍໍ້ກ່ອນ ຫາໂຊນອີ່ຫຍັງສັກຢ່າງ ເຮົາຈຶ່ງຄ່ອຍເຂົ້າອໍເດີເນາະ. ໃຫ້ມັນຫຍໍ້ກ່ອນ ນີ້ ຫຍໍ້ມາປຶບ ຮອດໂຊນຫຍັງສັກຢ່າງແຖວໆນີ້ເນາະ ເຮົາກໍຄ່ອຍເຂົ້າອໍເດີໄປ. ອັນນີ້ຄືການທີ່ເຮົາຮຽນເລື່ອງເທຣນ ຂາລົງຄືກັນ ນີ້ມັນເປັນຂາລົງ ລົງມາອັນນີ້ ຂຶ້ນ ຍອດຂຶ້ນມາເນາະ ມາຫາໂຊນຫຍັງສັກຢ່າງນີ້ ເຊິ່ງໂຊນຕ່າງໆນີ້ເຮົາຈະໄດ້ຮຽນຢູ່ແລ້ວເນາະ ຂຶ້ນມາເນາະ ເຮົາກໍເຂົ້າເຊວ ປິດກຳໄລໄປ ແລ້ວກໍຂຶ້ນໄປເຊວ ອັນນີ້ຫຼິ້ນໄປຕາມເທຣນ ຫຼິ້ນໄປຕາມໜ້າຂອງມັນ ຈຶ່ງຈະເຮັດໃຫ້ເຮົາມີກຳໄລໄດ້ ຈຶ່ງຈະເຮັດໃຫ້ເຮົາຢູ່ລອດ. ຕ້ອງພະຍາຍາມເນັ້ນ ເຮັດແນວໃດກໍຢ່າໃຫ້ຕົວເອງໄປຕາມເທຣນຄົນຈຳນວນຫຼາຍເນາະ. ພໍເຂົ້າໃຈບໍ່? ເຂົ້າໃຈ. ຫວັງວ່າຊິບໍ່ເຫງົານອນກັນເນາະ ຫຼືວ່າເຫງົານອນ ອາຈານສອນ ຟັງສຳນຽງອາຈານລະເຫງົານອນຈັກ. ໂອເຄ ເຄຍເນາະ ເລື່ອງເທຣນແມ່ນບໍ່? ໂດຍ ເຄຍແລ້ວ. ໂອເຄ ຖ້າໂຄງສ້າງຕະຫຼາດຢູ່ໃນນີ້. ໂອເຄ ໂອເຄ ໂອເຄ. ແລ້ວຄົນອື່ນເດ ເປັນແນວໃດ? ໂອ້ 18 ຄົນ ທຸກຄົນເຂົ້າໃຈໝົດແລ້ວບໍ່? ໃຈ ເຂົ້າໃຈ. ຫຼືວ່າຢາກໃຫ້ອະທິບາຍບ່ອນໃດເພີ່ມ ກໍສາມາດເປີດໄມ ຫຼືວ່າແຊັດກໍໄດ້ ບໍ່ເປັນຫຍັງ ເຮົາເປັນກັນເອງໂລດເນາະ. ຖ້າທຸກຄົນເຄຍແລ້ວ ບັດນີ້ເຮົາຈະໄປເລື່ອງໂຄງສ້າງຂອງກາຟແລ້ວບັດນີ້ເນາະ. ອັນນີ້ສຳຄັນແນ່ນີ້. ໂອເຄ ມາ ໂອ້ ຫຼືວ່າໄປເບິ່ງກາຟແທ້ເລີຍບໍ່? ກາຟແທ້ກໍດີອາຈານ. ເບິ່ງກາຟແທ້ເລີຍນະ. ເອົາໄປເບິ່ງກາຟແທ້ເລີຍເນາະ. ຫຼາຍຄົນໜ້າຈະມັກກາຟແທ້ເລີຍແມ່ນບໍ່? ຢ່າໄປຕີກັນສົດໆຈັ່ງຊີ້ເລີຍແມ່ນບໍ່? ໂອເຄ ມາ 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 ມາ. ເຫັນແຈ້ງບໍ່? ເຫັນແຈ້ງຢູ່. ໂອເຄ. ທຸກຄົນຮູ້ເລື່ອງທາມເຟຣມແລ້ວບໍ່? ກອບເວລາ. ຮູ້ແລ້ວອາຈານ. ອາຈານສ້າງສອນມື້ວານ ເຂົ້າໃຈແລ້ວຕິ? ຮູ້ແລ້ວອາຈານ. ແຕ່ລະທາມເຟຣມ. ໂອເຄເນາະ. ດຽວຊິອະທິບາຍຄືນຕື່ມອີກຮອບໜຶ່ງເນາະ. ພວກນີ້ເຂົາຈະເອີ້ນວ່າກອບເວລາເນາະ ຫຼືວ່າທາມເຟຣມ ກໍຄື H1 ນີ້ ກໍຄືແທ່ງໜຶ່ງນີ້ ເທົ່າກັບເວລາຂອງມັນກໍຄື 1 ຊົ່ວໂມງ ກ່ອນທີ່ມັນຈະປິດແທ່ງນີ້ ໂດຍປ່ຽນໄປແທ່ງໃໝ່ເນາະ. 30 ນີ້ຄືກັນ 30 ນີ້ກໍຄືແທ່ງໜຶ່ງມີເວລາຢູ່ 30 ກ່ອນທີ່ມັນຈະປ່ຽນແທ່ງເນາະ. ໃຫ້ທຸກຄົນຈື່ໄວ້ແນວນີ້. ແລ້ວຄວາມສຳຄັນເລື່ອງທາມເຟຣມເປັນແນວໃດ? ເຮົາຈະໃຊ້ເບິ່ງທາມເຟຣມໃຫຍ່ກໍຄືເປັນໂຄງສ້າງຫຼັກເນາະ. ທາມເຟຣມນ້ອຍ ກອບເວລານ້ອຍ ກໍຢ່າງເຊັ່ນເຮົາວ່າຄືນເນາະ ຕົວຢ່າງທີ່ H1 ເຮົາເບິ່ງເປັນໂຄງສ້າງໃຫຍ່ເນາະ ຕົວຢ່າງ ລະໂຄງສ້າງນ້ອຍຂອງມັນກໍຈະເປັນ M15 ຫຼື M1 ເນາະ. ອັນນີ້ຄືເປັນກອບເວລາເນາະ ໃຫ້ທຸກຄົນຈື່ພວກນີ້ນະ. ເຮົາຈະໃຊ້ພວກນີ້ແຫຼະ ເລື່ອງການເບິ່ງວ່າໂຄງສ້າງຍ່ອຍ ໂຄງສ້າງຫຼັກເປັນແນວໃດເນາະ. ແບບຄືຮັງເຜິ້ງຫັ້ນເນາະ. ແມ່ນ ມີແມ່ກໍຕ້ອງມີລູກເນາະ. ແມ່ນແຫຼະ. ເຮົາມາເບິ່ງໂຄງສ້າງຂາຂຶ້ນກັນເນາະ. ສັງເກດ ບຶ້ມເນາະ ຫາຍ ໂລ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 . ໂອເຄ ເຫັນບໍ່? ຕະຫຼາດມັນກໍແລ່ນໄປຈັ່ງຊີ້ແຫຼະ. ມັນອາດຈະບໍ່ໄດ້ງາມວ່າມັນຕ້ອງສະມູດແບບແລ່ນເປັນຂັ້ນໄດ ຂັ້ນໄດ ຂັ້ນໄດຂຶ້ນເປັນຈັ່ງຊັ້ນ ອາດຈະບໍ່ແມ່ນເນາະ. ມັນອາດຈະແລ່ນເປັນຊີ້ແຫຼະ ມີຫຍໍ້ຫຼາຍ ແລ້ວກໍບາງເທື່ອກໍຫຍໍ້ໜ້ອຍເນາະ. ບາງເທື່ອກໍຫຍໍ້ໜ້ອຍ ບາງເທື່ອກໍຫຍໍ້ຫຼາຍ ເປັນຈັ່ງຊີ້ແຫຼະ ວົນວຽນເປັນວັດທະຈັກໄປເນາະ. ແລ້ວເຮົາຈະເບິ່ງໂຄງສ້າງຫຼັກ ໂຄງສ້າງໃຫຍ່ແນວໃດ? ມາເບິ່ງຈັ່ງຊີ້ເນາະ. ອັນນີ້ຕົວຢ່າງ ອັນນີ້ເປັນໂຄງສ້າງ ໄປໃສລະ? ໂອເຄ ຕົວຢ່າງອັນນີ້ເຮົາເບິ່ງເປັນໂຄງສ້າງຫຼັກ ກໍຄືເຮົາເທຣດ ຕົວຢ່າງເຮົາຈະເທຣດເນາະ ເຮົາເທຣດ ເຮົາມັກສະໄຕແບບເທຣດສັ້ນ ຈົບພາຍໃນມື້ ເຮົາອາດຈະເບິ່ງໂຄງສ້າງທີ່ M15 ເນາະ. ແນະນຳໃຫ້ທຸກຄົນເບິ່ງ M15 ຖ້າເຮົາຢາກແບບຫຼິ້ນຈົບພາຍໃນມື້ ຫຼືວ່າອາດຈະຖືມື້ໜຶ່ງສອງມື້ກໍໄດ້ເນາະ. ອັນນີ້ໃຫ້ເຮົາເບິ່ງ M15 ເປັນຫຼັກເນາະ. ອັນນີ້ເຮົາມາກເອົາເລີຍວ່າ M15 ຂອງເຮົານີ້ແຫຼະຈະເປັນໂຄງສ້າງຫຼັກ ໂຄງສ້າງຫຼັກຂອງມັນປະມານນີ້ເນາະ. ແຕ່ວ່າໂຄງສ້າງຍ່ອຍມັນຈະເປັນແນວໃດ? ໂຄງສ້າງຍ່ອຍຂອງມັນນະ ກໍຄືເຮົາຫຍໍ້ໄປ ຍ່ອຍໄປເບິ່ງອີກທາມເຟຣມໜຶ່ງ ກໍຄືທາມເຟຣມທີ່ນ້ອຍກວ່ານັ້ນເນາະ ກໍຄືທາມເຟຣມ M1 ຫຼື M5 ນີ້ ປັບເຂົ້າໄປ M5 ກໍໄດ້ອາຈານ. ໂອເຄ ເຫັນບໍ່ທຸກຄົນ? ໂຕເມື່ອກີ້ອັນນີ້ເນາະ ເສັ້ນໂຕນີ້ນະ ເສັ້ນໂຕນີ້ນະ ເຮົາຕີຢູ່ອັນທາມເຟຣມ M15 ແມ່ນບໍ່? ແຕ່ວ່າຢູ່ໃນຂອງສະຕຣັກເຈີ ຫຼືວ່າໂຄງສ້າງຂອງ M15 ມັນຍັງຈະມີໂຄງສ້າງນ້ອຍອີກ ກໍຄືໂຄງສ້າງໂຕນີ້ເນາະ. ອັນນີ້ມັນເອົາອອກຈັ່ງໃດວະ? ເຫັນບໍ່? ອັນນີ້ເຂົາເອີ້ນວ່າໂຄງສ້າງຮອງ ຫຼືວ່າໂຄງສ້າງຍ່ອຍຂອງມັນ ນີ້ ແບບເປັນລູກມັນຕື່ມເນາະ. ແມ່ນ ນ້ອຍອອກ ນ້ອຍອອກ. ມັນຈະມີໂຕໃຫຍ່ ກໍຄືໂຄງສ້າງຫຼັກຂອງເຮົາ ເຮົາຈະເບິ່ງໂຕນັ້ນເນາະ. ແຕ່ວ່າເວລາເຂົ້ານະ ເວລາເຂົ້າອໍເດີນະ ໃຫ້ເຮົາມາເຂົ້າໂຕທີ່ໂຄງສ້າງນ້ອຍໂຕນີ້ເນາະ. ເຮົາຊິມາເຂົ້າຕາມໂຄງສ້າງນ້ອຍໂຕນີ້ເນາະ ຖ້າໃຫ້ລາຄາຍ້ອນລົງມາ ແລ້ວກໍເບິ່ງວ່າມັນເກີດອີ່ຫຍັງຂຶ້ນ. ອາດຈະມີ PA ເຂົາເອີ້ນວ່າ PA ມັນຈະເປັນຮູບແບບແທ່ງທຽນ ແທ່ງທຽນການກັບຕົວອີ່ຫຍັງຕ່າງໆ ທີ່ ໂອ້ ຫຼາຍຄົນຮຽນ FT ມາຈະຮູ້ດີເນາະ ໂຕນີ້. ມັນຈະເປັນແທ່ງຈັ່ງຊັ້ນ ສາມາດກັບໂຕໄດ້ ເຮົາກໍອາດເຂົ້າອໍເດີເນາະ ຕາມໂຄງສ້າງຍ່ອຍໂຕນີ້ລະ. ໃຫ້ຈື່ວ່າໂຄງສ້າງຫຼັກ ໃຫ້ເຮົາເບິ່ງເພື່ອເປັນຮູບທີ່ເຮົາຈະເບິ່ງທິດທາງຂອງມັນ ທິດທາງຂອງເທຣນມັນຈະໄປຈັ່ງໃດ. ໂຄງສ້າງຍ່ອຍເປັນໂຄງສ້າງທີ່ເຮົາເອົາໄວ້ເຂົ້າອໍເດີເນາະ ປະມານນີ້. ອັນນີ້ຄືໂຄງສ້າງຍ່ອຍ ແລະ ໂຄງສ້າງຫຼັກ. ໂດຍ ໂຄງສ້າງຫຼັກແມ່ນເຮົາເບິ່ງທາມເຟຣມເທົ່າໃດຈະ? ສາມາດເຈເນີເຣດເອົາໄດ້ເນາະ ວ່າເຮົາເປັນສະໄຕໃດ. ຕົວຢ່າງ ເຮົາເປັນສະໄຕເທຣດສັ້ນ ເທຣດສັ້ນປະມານໃດ ແບບພໍຈົບງານພາຍໃນມື້ນະ ເຮົາເທຣດມື້ນີ້ ເຮົາກໍກົດອໍເດີແບບຈົບງານໃນມື້ນີ້. ອາດຈະເບິ່ງໂຄງສ້າງຫຼັກທີ່ M5 ຫຼືວ່າ M15 ເນາະ. ໂຄງສ້າງຮອງ ໂຄງສ້າງຍ່ອຍຂອງມັນນະ ໃຫ້ໄປເບິ່ງທີ່ M1. ອັນນີ້ຄືໄລຍະຂອງຄົນທີ່ເທຣດສັ້ນເນາະ. ສ່ວນຄົນໄລຍະແບບເທຣດກາງໆ ອາດຈະໄປເບິ່ງ M1 ເປັນໂຄງສ້າງຫຼັກເນາະ. ສ່ວນ M5 ຫຼື M15 ອາດຈະເປັນໂຄງສ້າງຮອງ. ເຫັນບໍ່? ມັນອາດຈະມີອັນກອບເວລານີ້ຍ່ອຍໄປ ຍ່ອຍໄປເນາະ ຕາມຄວາມເໝາະສົມຂອງເຮົາເທຣດ. ເຮົາມັກເທຣດສະໄຕໃດ? ເຮົາມັກເທຣດສັ້ນ ໂອເຄ ເຮົາອາດຈະເບິ່ງທີ່ໂຄງສ້າງຫຼັກ ອາດຈະເບິ່ງທີ່ M15 ເນາະ. ເຮົາແບບ ເຮົາຢາກເທຣດຍາວໜ້ອຍໜຶ່ງ ຢາກຖືຍາວໜ້ອຍໜຶ່ງ ຢາກຈົບແບບ ຢາກຖືອໍເດີມື້ໜຶ່ງ ສອງມື້ ສາມມື້ຊີ້ນະ ອາດຈະເບິ່ງທີ່ 1 ຊົ່ວໂມງເນາະ. ໂຄງສ້າງຍ່ອຍອາດຈະເບິ່ງທີ່ M5 ຫຼື M15 ເນາະ. ສ່ວນວ່າບາງຄົນຢາກຖືຍາວໆແທ້ໆນີ້ ແນະນຳເລີຍ ທາມເຟຣມເດໄປເລີຍເນາະ ແທ່ງໜຶ່ງຈົບມື້ໜຶ່ງ ອາດຈະໄດ້ເທຣດ ອາທິດໜຶ່ງອາດຈະໄດ້ເທຣດເທື່ອໜຶ່ງເນາະ ແລ້ວແຕ່ຄົນມັກເນາະ. ແຕ່ວ່າສ່ວນຫຼາຍທີ່ເຂົ້າມານະ ມັກເທຣດ M15 M15 ແນ່ນອນເລີຍ ມັກເທຣດສັ້ນ ມັກຈົບງານພາຍໃນມື້ເນາະ. ປະມານນີ້ ເຂົ້າໃຈບໍ່? ເຂົ້າໃຈ. ຄົນອື່ນເດ້ ເປັນແນວໃດ ເຂົ້າໃຈບໍ່? ໂດຍ ເຂົ້າໃຈ. ໂອເຄ. ເຂົ້າໃຈ ເຂົ້າໃຈ. ໂອເຄ ຖືວ່າເກັດເນາະ ຖືວ່າເກັດໝົດເນາະ. ໂອເຄແມ່ນບໍ່? ອາຈານບອກວິທີຈຸດເຮົາຊິເຂົ້ານີ້ແຫຼະ. ຈຸດເຂົ້າບໍ່? ຈຸດໃດເໝາະສົມເຂົ້າຊີ້ນະ. ເນາະ ຈຸດໃດເໝາະສົມຄວນອອກຊີ້ນະ. ຕອນນີ້ ເວລາມັນ ເຮົາອາດຈະໄດ້ ໝາຍເຖິງເຮົາອາດຈະໄດ້ຮຽນລັດຄິວແມ່ນບໍ່ລະ? ເດ້ ມັນຈະເປັນແບບສະເຕັບມັນໄປເດ້ ບົດຮຽນເຮົາໄປແມ່ນບໍ່? ມື້ນີ້ເຮົາອາດຈະໄດ້ຮຽນພື້ນຖານ ຫຼື ພື້ນຖານແມ່ນບໍ່? ພື້ນຖານກ່ຽວກັບເທຣນ. ຕອນນີ້ເວລາກາຍມາຈັກນາທີແລ້ວ? ເຮົາເລີ່ມຮຽນຕອນ 7 ໂມງເນາະ. 7 ໂມງຍັງເນາະ. ໂອເຄ 30 ຖືວ່າຫົວຂໍ້ໃນມື້ນີ້ແມ່ນເຮົາຮຽນຈົບແລ້ວ. ດຽວເຄຍອັນນີ້ກ່ອນເດີ ດຽວເຄຍແລ້ວເຮົາໄປເບິ່ງວ່າຈຸດເຂົ້າ. ດຽວຊິມາຣີແຄັບ ຫຼືວ່າມາແຊວ່າໜ້າເທຣດມື້ນີ້ຂອງອາຈານເຂົ້າເນາະ ມັນເປັນແນວໃດເນາະ ຈຶ່ງວ່າເປັນເຫດຜົນທີ່ເຂົ້າ. ດຽວຊິແຊໃຫ້ເບິ່ງເນາະ ໂອເຄບໍ່? ໂດຍ. ໂອເຄ ມາ ເຮົາມາສະຫຼຸບກັນ ມື້ນີ້ເຮົາໄດ້ຮຽນກໍຄືເລື່ອງໂຄງສ້າງເນາະ. ໂຄງສ້າງກໍຄື ໜຶ່ງ ເທຣນຂາຂຶ້ນເປັນແນວໃດ ເທຣນຂາລົງເປັນແນວໃດເນາະ ແລ້ວກະໄຊເວເປັນແນວໃດ. ທຸກຄົນເຂົ້າໃຈບໍ່ ສາມໂຄງສ້າງໂຕນີ້? ຮັລໂຫຼ ເຂົ້າໃຈ. ເຂົ້າໃຈບໍ່ທຸກຄົນ? ຄົນອື່ນເດ ເປັນແນວໃດ ເຂົ້າໃຈບໍ່? ເຂົ້າໃຈ ພິມເຂົ້າໃຈມາເນາະ ບໍ່ເຂົ້າໃຈກໍສາມາດ ບອກມາແລ້ວຊິອະທິບາຍເພີ່ມເນາະ ອະທິບາຍໃຫ້ອີກວ່າຈຸດໃດເນາະ. ເຂົ້າໃຈ ເຂົ້າໃຈ. ໂອເຄ ແລະ ຖັດໄປຈະເປັນເລື່ອງໂຄງສ້າງ ໂຄງສ້າງຍ່ອຍ ແລະ ໂຄງສ້າງຫຼັກເນາະ. ໂຕນີ້ເດ້ ທຸກຄົນເຂົ້າໃຈບໍ່? ເກັດກັນໝົດທຸກຄົນບໍ່? ເຂົ້າໃຈແລ້ວອາຈານ. ໂອເຄ. ເປັນຂາຂຶ້ນຂາລົງນະ. ອ່າຮະ. ເຖິງຍ່ອຍເຖິງຫຼັກ. ໂຄງສ້າງຍ່ອຍເນາະ ໂຄງສ້າງຍ່ອຍ ໂຄງສ້າງຫຼັກ ທຸກຄົນເຂົ້າໃຈແລ້ວເນາະ. ເລື່ອງການເບິ່ງ time frame ເລື່ອງເບິ່ງກອບເວລາ H1 M15 ນີ້ໜ້າຈະເຂົ້າໃຈຢູ່ແລ້ວເນາະ. ເຮົາຕ້ອງເລືອກວ່າ ເຮົາເປັນເທຣດເດີສາຍໃດກ່ອນເນາະ. ເຮົາມັກເທຣດສັ້ນ ເຮົາມັກເທຣດຍາວ ແລ້ວເຮົາກໍຕ້ອງອອກແບບວ່າ ເວລາທີ່ມັນສາມາດຈົບພາຍໃນມື້ໄດ້ ສຳລັບຄົນເທຣດສັ້ນປະມານໃດເນາະ. ເວລາຂອງຄົນທີ່ເທຣດ ເຮົາອາດຈະບໍ່ມີເວລາທີ່ເບິ່ງກາຟອີ່ຫຍັງຕ່າງໆເນາະ ອາດຈະເປັນໄລຍະກາງ ກໍຄື H1 ເນຍ ໂຄງສ້າງຍ່ອຍມັນຄວນຈະເປັນ M5 ຫຼື M15 ເນາະ ແລ້ວແຕ່ເຮົາດີໄຊອອກມາ. ໜ້າຈະທຸກຄົນໜ້າຈະເຄຍ ໜ້າຈະເກັດກັນໝົດແລ້ວເນາະ. ໂອເຄ ມາ ມື້ນີ້ຊິແຖມກ່ຽວກັບຈຸດເຂົ້າ ແລ້ວກະຣີແຄັບວ່າມື້ນີ້ ຈຸດທີ່ອາຈານເຂົ້າມື້ນີ້ເປັນແນວໃດ ຈຶ່ງວ່າເຫດຜົນທີ່ເຂົ້າເນາະ ເປັນແນວໃດທີ່ຈຶ່ງວ່າເຂົ້າຈຸດນີ້ ດ້ວຍເຫດຜົນອີ່ຫຍັງຕ່າງໆ ແລ້ວເຮົາຊິມາເບິ່ງກັນ. ມາເລີ່ມກັນ. ອາຈານຈະໃຫ້ສອງອໍເດີເນາະ ອໍເດີທີ່ອາຈານເຂົ້າມາ. ໂຕນີ້ອາຈານເບິ່ງຈັ່ງຊີ້ ອາທິດແລ້ວເຮົາເຫັນກາຟມັນປະມານນີ້ທຸກຄົນ. ອາທິດແລ້ວມື້ວັນສຸກນະ ເຮົາຈະເຫັນກາຟປະມານນີ້ເດີ. ແລ້ວອາຈານສັງເກດວ່າລາຄາມັນມີໜຶ່ງເທຣນລາຍເນາະ. ປັບ ນີ້ ການຕີເທຣນລາຍກໍຄືຕີຈາກຫົວທີໜຶ່ງມາຫາຫົວທີສອງ ເພື່ອຄາດຫວັງຫົວທີສາມ. ຫຼັງຈາກລາຄາຂຶ້ນມານີ້ ລາຄາກໍໄຫຼລົງມາ ມາປຶບ ມາຕ່ຳ ອັນນີ້ຈະເກີດເປັນຫົວທີສາມ. ໜຶ່ງ ອັນນີ້ຄືໜຶ່ງເຫດຜົນເນາະ. ເຫດຜົນທີສອງມາ ອາຈານສັງເກດວ່າເຫັນໂຊນນີ້ ອັນນີ້ກໍຄືໂຊນອໍເດີບລັອກ ຫຼືໂຊນດີມານ ເຂົາເອີ້ນນະ ເປັນຄຳສັບ ເປັນໂຊນຂອງການເທຣດເນາະ ເລື່ອງດີມານຊັບພາຍ ເລື່ອງ SMC ຈະເປັນເລື່ອງລະບົບການເທຣດເນາະ. ບາດນີ້ອາຈານສັງເກດເຫັນໂຊນໂຕນີ້ເນາະ ແລ້ວຫຼັງຈາກນັ້ນມາສັງເກດອີ່ຫຍັງເຫັນຕື່ມ ຄືໂຊນນີ້ເນາະ. ອັນນີ້ແທ່ງຍາວໆຈັ່ງຊີ້ ເຂົາເອີ້ນວ່າແທ່ງ FVG ເນາະ. ອັນນີ້ເຂົາເອີ້ນວ່າແທ່ງ FVG ຈະປະມານນີ້ເນາະ. ອັນນີ້ເຮົາກໍຂຽນເອົາໄວ້ວ່າແມ່ນໂຊນ ມັນແມ່ນໂຊນອີ່ຫຍັງ. ອັນນີ້ເປັນໂຊນອໍເດີບລັອກເນາະ ອໍເດີບລັອກກໍຊິອາດເປັນຕົວຫຍໍ້ກໍຄື OB ນະ. ອາດຈະງົງແມ່ນບໍ່? ນີ້ແຫຼະ ຈຶ່ງວ່າເຮົາຮຽນຂ້າມລຸ້ນ ແຕ່ວ່າຊິອະທິບາຍໃຫ້ເຫັນເນາະວ່າມຸມມອງການເຂົ້າເປັນແນວໃດ. ຫຼັງຈາກນັ້ນມາ ຄືເຮົາໄດ້ເຫດຜົນໃນການເຂົ້າຈຸດນີ້ນະ ເຂົ້າຊື້ຈຸດນີ້ນະ ໜຶ່ງ ເທຣນລາຍເນາະ ສອງ ອໍເດີບລັອກ ສາມ FVG ເນາະ. ໂອເຄ ບາດນີ້ຍ່ອຍທາມເຟຣມເຂົ້າໄປທີ່ທາມເຟຣມ H5 ເນາະ. ອາຈານຖ້າລາຄາມັນເກີດອີ່ຫຍັງສັກຢ່າງ ຄືເນາະ ມັນລາຄາມີການເດ້ງເນາະ ເດ້ງຂຶ້ນ ບາດນີ້ເດ້ງຂຶ້ນ ແລ້ວບາດນີ້ອາຈານຕີເທຣນລາຍມາຈັ່ງຊີ້ ປັບ ນະ ເຮົາຈະສັງເກດວ່າເຫັນຈຸດນີ້ລາຄາມີການ ເອີ້ນວ່າເບຣກເອົາເນາະ ເປັນສັບ ເປັນຄຳສັບຂອງການເທຣດ. ເບຣກເອົາຄືການທະລຸກອບຂອງເທຣນລາຍ ສະແດງໃຫ້ເຮົາເຫັນວ່າໂຕນີ້ກໍເປັນເງື່ອນໄຂໃຫ້ເຮົາວ່າມັນກຳລັງເສຍຊົງຂາເຊລນີ້ລົງມາແລ້ວ ເປັນເຫດຜົນບວກກັບໂຕສາມໂຕນີ້ເນາະ ເທຣນລາຍ ອໍເດີບລັອກ ພວກນີ້ວ່າເຮົາຄວນຫຼິ້ນໜ້າບາຍເນາະ. ຫຼັງຈາກນັ້ນເຮົາຈະມາຫາໂຊນ ອາຈານສັງເກດວ່າໂຊນນີ້ມັນຄ່ອນຂ້າງງາມ ໂຊນນີ້ຈະເປັນໂຊນອໍເດີບລັອກຄືກັນ. ເຮົາເຫັນບໍ່ ເມື່ອກີ້ເຮົາໄລ່ເປັນໂຄງສ້າງຫຼັກແມ່ນບໍ່? ເດ້ ໂຕນີ້ເຮົາໄລ່ເປັນໂຄງສ້າງຫຼັກແມ່ນບໍ່? ຫຼັງຈາກນັ້ນເຮົາຈະເຂົ້າແນວໃດ? ເຮົາໄປເບິ່ງທີ່ໂຄງສ້າງ ໂຄງສ້າງຮອງ ໂຄງສ້າງຍ່ອຍຂອງມັນ ກໍຄືອາຈານເບິ່ງໂຄງສ້າງຫຼັກທີ່ H4 ເນາະ ແຕ່ໄປເຂົ້າທີ່ M15 ນີ້ ມັນເຂົ້າກັບເນື້ອຫາເຮົາຮຽນມື້ນີ້ເລີຍພໍດີ. ໂອ້ ໂອເຄເລີຍ. ແນ່ ອັນນີ້ຈະເປັນໂຄງສ້າງຂອງທາມເຟຣມຍ່ອຍເນາະ. ສັງເກດວ່າໂຕນີ້ຈະເປັນໂຊນອໍເດີບລັອກເນາະ. ແລະບວກກັບໂຕນີ້ກໍມີ FVG ຄືກັນນີ້ ປັບ ບໍ່ລະ ປຶບ ຫຼັງຈາກນັ້ນອາຈານເຮັດແນວໃດ? ອາຈານຖ້າໂຊນນີ້ຢ່າງດຽວ ຖ້າບໍ່ມາອາຈານບໍ່ເອົາ. ປັບ ປຶບ ປຶບ ສຸດທ້າຍລາຄາມາຈິ້ມທີ່ໂຊນນີ້ເນາະ ແລ້ວມາປິດເປັນແທ່ງໂດຈິ ແທ່ງ PA ຕົວນີ້ ອາຈານຈຶ່ງເຂົ້າຈຸດນີ້. ອາຈານເຂົ້າໜ້າບາຍບໍ່ ຫຼືເຊວ? ແມ່ນ ເຂົ້າໜ້າບາຍ ເຂົ້າໜ້າບາຍເນາະ. ຍ່ອຍໄປທາມເຟຣມອີກ ທາມເຟຣມໜຶ່ງຄືທາມເຟຣມ M1 ນີ້ ອາຈານເຂົ້າ ເພາະອາຈານເປັນຄົນສາຍເທຣດທີ່ເທຣດແບບ SL ແຄບໆເນາະ ແຕ່ວ່າ TP ໄກໆ ສາມາດອອກລັອດຫຼາຍໆ ສະໄຕການເທຣດຂອງອາຈານອາດຈະເປັນແນວນັ້ນເນາະ ແລ້ວແຕ່ເຮົາມັກ ບາງຄົນອາດຈະບໍ່ມັກ ອາຈານສັງເກດຈັ່ງຊີ້. ສຸດທ້າຍລາຄາມາຈິ້ມຕົວນີ້ແຫຼະ ອາຈານເຂົ້າອໍເດີເລີຍ ບໍ່ລໍຊ້າເນາະ ປັບ ວາງ SL ຈຸດນີ້ ປຶ້ງ ປຶບ TP ເກັບແຖວໆ 1 ຕໍ່ 4 ເນາະ ປະມານນີ້. 1 ຕໍ່ 4 ແມ່ນ. ດຽວອາຈານເບິ່ງ ອາຈານເຂົ້າໜ້າຈະເບິ່ງຜິດເນາະ ອາດຈະແມ່ນຈຸດນີ້ເນາະ ຈຸດທີ່ມັນລົງມາສະວີບໂຕນີ້ ໜ້າຈະແມ່ນໂຕນີ້ຫຼາຍກວ່າ ໂຕນີ້ບໍ່ໄດ້ເຂົ້າ ໂຕນີ້ SL ບໍ່ແຄບພຸ້ນອາຈານ. ແມ່ນ SL ອາຈານຄ່ອນຂ້າງແຄບ ເພາະວ່າອາຈານ ແມ່ນ ຫຼິ້ນສາຍແບບ ທຸກຄົນອາດຮຽນໄປໜ້ອຍໜຶ່ງ ອາດຈະຮູ້ວ່າລະບົບເທຣດເນາະ ມັນຈະມີຫຼາຍໆລະບົບເທຣດ ອາຈານຫຼິ້ນ ເຂົາເອີ້ນວ່າ SMC ເນາະ ກໍຄືການຊັອກ ການບອດເນາະ ເປັນພວກທີ່ເນັ້ນໄລຍະ R ທີ່ຄ່ອນຂ້າງສັ້ນ ແລ້ວກະ TP ທີ່ໄກເນາະ ປະມານນີ້ແຫຼະ. ພໍດີ ດຽວກ່ອນ ປະມານນີ້ເນາະ ປະມານນີ້ຄືຈົບມື້ວັນສຸກ ພໍດີຕະຫຼາດວັນເສົາວັນທິດນະມັນປິດນະ ອາຈານກໍປ່ອຍເລີຍ ປ່ອຍໄປຕາມນ້ຳເລີຍ ພໍດີເປີດມາວັນຈັນມັນຖິ້ມແກັບ ຄືພຸ່ງຂຶ້ນໄປແຮງໆເລີຍ ເປັນຈັ່ງຊີ້ເນາະ ກໍເກັບ TP ໄປ ໂຕນີ້ບວກມາປະມານ 1 ຕໍ່ 4 ຫຼື 1 ຕໍ່ 5 ນີ້ແຫຼະ. ອັນນີ້ຄືອໍເດີແລກເນາະ ທີ່ຈົບງາມມື້ນີ້ ປະມານນີ້ ຈຸດເຂົ້ານະ ຈຸດເຂົ້າທີໜຶ່ງເນາະ ຈຸດເຂົ້າທີສອງ ອາຈານສັງເກດ ຢາກໃຫ້ສັງເກດ ໂອເຄ. ປັບ ໂອເຄ ແຜນນີ້ເຮົາບວກໄປແລ້ວມື້ນີ້ນະ ອັນນີ້ຈະເປັນຈຸດເຂົ້າທີສອງເນາະ ຖ້າເບິ່ງ ອາຈານສັງເກດວ່າມັນມີໂຊນອີ່ຫຍັງສັກຢ່າງໜຶ່ງ ຄືໂຊນແກັບ ເອີ້ນໂຊນ FVG ໂຊນນີ້ ໂຊນທີ່ມັນຖິ້ມແຮງໆຈັ່ງຊີ້ນະ ອັນນີ້ຈະເປັນໂຊນ FVG ເຂົາເອີ້ນນະ ຢູ່ແຖວໆນີ້ແຫຼະ. ມາສັງເກດນຳກັນ ມາຣີແຄັບອໍເດີນຳກັນເນາະ ວ່າອາຈານເຂົ້າແນວໃດ. ອັນນີ້ແຫຼະ ອາດຈະມີຄຳສັບທີ່ມັນຄ່ອນຂ້າງຍາກສຳລັບມືໃໝ່ເນາະ ທີ່ວ່າອາຈານບໍ່ຢາກວ່າ ຍັງບໍ່ທັນຢາກສອນ ແຕ່ວ່ານັກຮຽນເຂົ້າມາກໍເລີຍຈັດໃຫ້ໂລດແຫຼະ ໄມ່ແຄເວີຍ. ເຮົາຈະເຫັນວ່າລາຄາມີການ ອາຈານຈະຕີເທຣນລາຍມາຈັ່ງຊີ້ ຕີເທຣນລາຍປະກົບມາຈັ່ງຊີ້. ອັນນີ້ຈະເຂົ້າຮູບແບບຂອງຊາດແພັດເທີນ ເຂົາເອີ້ນນະ. ນີ້ ໂຕນີ້ກໍເຮົາຈະໄດ້ຮຽນແຫຼະ ເລື່ອງຮູບແບບຂອງການ ເຂົາເອີ້ນວ່າຊາດແພັດເທີນ ຮູບແບບຂອງກາບເນາະ ມັນແລ່ນ ບໍ່ແນ່ໃຈວ່າໂຊນໃດ. ອາຈານ ເຂົ້າ M1 ນະອາຈານ. ແມ່ນລະ ໂຕນີ້ M1. ເຂົາ ເຮົາຈົບງານພາຍໃນມື້ເດ້. ມັນຈະມີໂຕສະວິງເທຣດ ກໍຄືຈົບຫຼາຍມື້ ແລ້ວກະມີໂຕທີ່ສາມາດຈົບມື້ດຽວ. ມັນບໍ່ໄດ້ຟິກວ່າເຮົາຕ້ອງຫຼິ້ນສາຍໃດສາຍໜຶ່ງ. ແມ່ນ ອາຈານຄ່ອນຂ້າງວ່າຫຼິ້ນຫຼາຍສາຍເນາະ ຫຼິ້ນຈົບພາຍໃນມື້ນຳ ແລ້ວກະຫຼິ້ນຖືນຳ. ສາຍເທຣດສັ້ນເນາະ. ແມ່ນໆ. ສຸດທ້າຍລາຄາມາອັນນີ້ແຫຼະ ມາຈິ້ມໂຊນນີ້ເນາະ ອາຈານກໍເຂົ້າແຖວໆນີ້. ບາຍ ຖ້າມັນຍັງມີສະວິງນ້ອຍຕົວໜຶ່ງເນາະ ອາຈານລືມ ປັບ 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 ໂອເຄ ພໍດີມັນລົງມາເຄຍຕົວນີ້ ລົງມາປຶ້ມຕົວນີ້ ມັນຈະມີສັນຍານອັນໜຶ່ງເຂົາເອີ້ນວ່າໄດເວີເຈນ ສັນຍານຕົວນີ້ໄດ້ ເຂົາເອີ້ນວ່າໄດເວີເຈນອີກ ເຊິ່ງວ່າເຮົາຈະເບິ່ງຕາມອິນດິເຄເຕີເນາະ RSI ນະອາຈານ. ເອີ້ນວ່າ RSI ເນາະ ແລ້ວ ແຕ່ວ່າສ່ວນຫຼາຍອາຈານຈະໃຊ້ສະໂຕຫຼາຍກວ່າ ສະໂຕກໍໄດ້ MACD ບໍ່ອາຈານ? MACD ກໍໄດ້ ນີ້ ມັນມີການຂັດແຍ່ງກັນຈຸດນີ້ເນາະ ອາດຈະບໍ່ເວົ້າຊະ ຕົວນີ້ມັນຄ່ອນຂ້າງຍາກ ເຫັນລາຄາເປັນຈັ່ງຊີ້ນະ ອາຈານໄດ້ເຂົ້າຈຸດນີ້ ເຂົ້າບາຍຈຸດນີ້ ປັງ ມັນເກີດແທ່ງນັ້ນນີ້ນະ ແທ່ງບາຍຕົວນີ້ເນາະ ອາຈານກໍເຂົ້າ SL ປະມານນີ້ ແລ້ວກໍໄປເກັບແຖວໆ 1 ຕໍ່ ອາຈານບໍ່ແນ່ໃຈວ່າອາຈານເກັບ 1 ຕໍ່ 4 1 ຕໍ່ 4 ປາຍໆ ປະມານນີ້ແຫຼະ ແລ້ວສຸດທ້າຍກໍ TP. ເທັກນິກນີ້ກຳໄລລ້ວນເນາະ ເສຍໜຶ່ງເນາະ ໄດ້ສີ່ເນາະ. ແມ່ນ 1 ຕໍ່ 4. ລົງທຶນ 100,000 ນະ ຖ້າເສຍກໍເສຍ 100,000 ຖ້າໄດ້ ໄດ້ 400,000. ແມ່ນ 1 ຕໍ່ 4. ສຸດທ້າຍລາຄາກໍປິ້ງ TP ເນາະ ຈົບງານໄປມື້ນີ້. ຄັນເຮົາຕັ້ງ SL TP ນີ້ມັນຖືວ່າບໍ່ສ່ຽງຫຼາຍເນາະ. ແມ່ນ. ຄັນເຮົາບໍ່ຕັ້ງເລີຍນີ້ພອດແຕກເລີຍ. ອັນນີ້ຈະເປັນໜ້າເທຣດມື້ນີ້ເນາະ ນັກຮຽນຂໍມາກໍຈັດໃຫ້ເນາະ ຈັດໃຫ້ ແຕ່ວ່າມັນຄ່ອນຂ້າງວ່າມີຄຳສັບຫຼາຍໆຄຳສັບເນາະ ສຳລັບມືໃໝ່ອາດຈະບໍ່ເຂົ້າໃຈເນາະ ແຕ່ວ່າກໍໃຫ້ເບິ່ງເປັນມຸມມອງເນາະ ເບິ່ງມຸມມອງວ່າ ສິ່ງເຫຼົ່ານີ້ແຫຼະ ເຮົາເຂົ້າມາ ເຮົາຈະມີເຫດຜົນຕ່າງໆໃນການມາຊັບພອດຈຸດເຂົ້າເປັນແນວໃດເນາະ ວ່າມາຮອດໂຊນນີ້ເຮົາຈະເບິ່ງແນວໃດ ມາຮອດໂຊນນັ້ນຈະເບິ່ງແນວໃດ ເຮົາຕ້ອງຕີຫຍັງແດ່ ເຮົາຕ້ອງເບິ່ງອັນໃດແດ່ ມັນຈະເປັນແນວນີ້ການເທຣດນະ. ອາຈານ ແລ້ວເຮົາເບິ່ງຕົວໃດມັນກໍວ່າອັນ 1 ຕໍ່ 4 ແລ້ວ ເລກ 1 ກັບເລກ 4 ຊີ້ນະ ເຮົາເບິ່ງຈຸດມັນນະ. ໂອເຄ ໂຕນີ້ຈະເປັນເຄື່ອງວັດເນາະ ເຄື່ອງວັດຄວາມສ່ຽງ ກໍຄືເຮົາມາເບິ່ງຈຸດນີ້ນີ້ 4 ເນາະ ອັນນີ້ເລກ 4 ເນາະ ມັນມາອ່ານເບິ່ງຄວາມສ່ຽງຕໍ່ຜົນຕອບແທນເນາະ ກໍຄື 4.4 ອັນນີ້ມັນຈະເປັນຈັ່ງຊີ້ ມັນຈະບໍ່ໄດ້ຂຽນວ່າ 1 ຕໍ່ 4.43 ເນາະ ມັນບໍ່ໄດ້ຂຽນຈັ່ງຊັ້ນ ມັນຂຽນອອກມາວ່າຜົນທີ່ເຮົາຈະໄດ້ ມັນກໍຄື 4.43 ເນາະ. ສ່ວນໄລຍະ SL ທີ່ຫຼາຍຄົນຖາມມາວ່າ SL 500 ຈຸດເດີ SL 300 ຈຸດເດີ ເຮົາເບິ່ງຈຸດໃດ? ນີ້ ຈຸດນີ້ ນີ້ ໂຕນີ້ ໂຕນີ້ຈະເປັນອັນຈຸດທີ່ເຂົາວ່າ SL ກີ່ຈຸດຫັ້ນນະ. 500 ຈຸດ ໂຕນີ້ເລີຍເນາະ. ອັນນີ້ສຳລັບຄົນທີ່ວິເຄາະໃນຄອມ ວິເຄາະໃນ TradingView ເນາະ ມັນສາມາດມີໂຕນີ້ໃຫ້ເຮົາໃຊ້ເນາະ ເຊິ່ງວ່າມັນແນ່ນອນຢູ່ແລ້ວ ຖ້າເຮົາຢາກຫາເງິນໃຫ້ມັນແບບເປັນມືອາຊີບໜ້ອຍໜຶ່ງນະ ເຮົາກໍຕ້ອງໄດ້ໃຊ້ພວກນີ້ແຫຼະ. ອາໄສແຕ່ເຮົາໃຊ້ໂທລະສັບຕີຊັ້ນນະ ມັນກໍເອົາຍາກເດ້ທຸກຄົນ ແລະເປັນກຳລັງໃຈໃຫ້ຢູ່ ແຕ່ວ່າສາມາດເຮັດໄດ້ບໍ່? ເຮັດໄດ້ເນາະ ເຮົາຕ້ອງອາໄສຄວາມພະຍາຍາມໜ້ອຍໜຶ່ງໃນການຫຼິ້ນຢູ່ໃນໂທລະສັບ ເພາະມັນເປັນໂທລະສັບໜ້າຈໍນ້ອຍໆເນາະ ໂຊນບາງໂຊນມັນກໍອາດຈະເຮັດໃຫ້ເຮົາສັບສົນໄດ້ເນາະ ສາຍຕາເຮົາ. ອາຈານວິເຄາະໃນ TradingView ແລ້ວກໍໄປຊື້ຢູ່ເມຕາບໍ່ອາຈານ? ແມ່ນແລ້ວ ເຮົາວາງແຜນຈັ່ງຊີ້ເນາະ ມືຖືເຮົານະ ຈັບໄວ້ເລີຍ ໂອເຄ ມາຈັ່ງຊີ້ບໍ່ ຈະມາຮອດໂຊນນີ້ປັບແມ່ນບໍ່? ໂອເຄ ຄ່ອຍລາກມາຈຸດເຂົ້າເດີ ປັບ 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 ໂອເຄ ສ່ຽງສ່ຳນີ້ ສ່ຽງກີ່ເປີເຊັນເນາະ ເຂົ້າກີ່ເປີເຊັນ TP ເທົ່າໃດ SL ເທົ່າໃດ ກົດປັບຕາມໂຕນີ້ເລີຍ. ກໍຄືເຮົາ ໂຕນີ້ເຮົາວາງແຜນ ແລ້ວກໍໃນໂທລະສັບເຮົາເປັນໂຕທີ່ເຮົາເຂົ້າເດີ ປະມານນີ້. ຄອມເປັນຕົວວິເຄາະເນາະ ແມ່ນ ໂທລະສັບເປັນໂຕເຂົ້າ. ເນຍ ມື້ນີ້ໄດ໋ ສ່ຳນີ້ໄດ໋ ມື້ນີ້ນະ. ເປັນແນວໃດ? ອາຈານສອນພໍເຂົ້າໃຈບໍ່? ຂ້າພະເຈົ້າສອນເປັນແນວໃດ? ໂອເຄບໍ່? ສາມາດຕິຊົມໄດ້ເນາະ ເພາະວ່າອັນນີ້ກໍເປັນສອນຄັ້ງແລກໃນຈຳນວນຫຼາຍໆຄົນຢູ່. ປົກກະຕິຈະສອນບໍ່ເກີນສີ່ຫ້າຄົນເນາະ ເພາະວ່າເຂົາເຈົ້າຊື້ຄອດເຂົ້າມາເນາະ. ອາຈານຈະໄດ້ສອນກ່ຽວກັບເນື້ອຫາຂອງ SMC ຈະເປັນລະບົບເທຣດທີ່ເລິກເຂົ້າໄປກວ່ານີ້ເນາະ ຄືສາມາດເຂົ້າໄປເປັນລະບົບສະເພາະທີ່ສາມາດ ເອີ້ນວ່າເກັບ RR ທີ່ໄກເນາະ SL ທີ່ແຄບໆ. ຕົວຢ່າງແນວເຮົາເຫັນນີ້ແຫຼະ ອາຈານເຂົ້າຈັ່ງຊີ້ເລີຍແຫຼະ ປະມານນີ້. ເປັນແນວໃດ? ອາຈານລາວ ອັນ ໂອເຄບໍ່? ພໍເຂົ້າໃຈບໍ່? ອາຈານລາວ ວິທີເອົາຂ່າວມາເທຣດເຮັດແນວໃດ? ເຂົ້າໃຈ. ເທຣດຂ່າວບໍ່? ແມ່ນ ເຮົາເບິ່ງຂ່າວແນວໃດຊີ້ນະ ແລ້ວເຮົາເອົາມາເທຣດນະ. ແລ້ວເຂົາເຈົ້າວ່າ 7 ໂມງຂ່າວຈະອອກຊີ້ນະ ສົມມຸດ. ອັນນີ້ກັກໄວ້ກ່ອນໄດ້ບໍ່? ເພາະວ່າມັນເປັນເນື້ອຫາຂອງມື້ສຸດທ້າຍເນາະ ມື້ສຸດທ້າຍ ເຮົາຈະໄດ້ຮຽນແນ່ນອນ ເລື່ອງພວກນີ້ນະ ເຮົາຈະໄດ້ຮຽນ ອົດໃຈໄວ້ກ່ອນໄດ້ບໍ່? ເນາະ ໄປຮຽນພ້ອມກັນ ໂອເຄ ໄປຮຽນພ້ອມກັນມື້ນັ້ນເລີຍ. ສະປອຍ ສະປອຍແລ້ວໜັງມັນຊິບໍ່ມ່ວນແນ່ເນາະອາຈານເນາະ. ເອີ ສະປອຍມັນຈັກໜ່ອຍ ມັນຊິ ແຕ່ຟ້າວ ຟ້າວລັດຄິວບໍ່ໄດ້. ລຸ້ນນີ້ມັນລຸ້ນ ຮຽນມື້ ເກັບໄດ້ ໄດ້ຢູ່ເປັນ ອາຈານສອນຢູ່ສີ່ມື້ເດີ ອາຈານຈະສອນຢູ່ສີ່ມື້ ລະມື້ທີຫ້າຈະເປັນອາຈານໃຫຍ່ເນາະ ຄືອາຈານຕຸ້ຍເນາະ ລາວຈະຄ່ອນຂ້າງວ່າເກັ່ງ ເທຣດເກັ່ງ ລະມີ ເອີ້ນວ່າລະບົບເທຣດຫຼາກຫຼາຍຂະໜາດເນາະ ລະໄດ້ຍິນຂ່າວໆວ່າລາວຊິມາແຈກເຄື່ອງມືໃນການເຂົ້າເທຣດ. ສຳລັບມືໃໝ່ບໍ່ຕ້ອງວິເຄາະໃຫ້ເຈັບຫົວເນາະ ມັນຈະມີຈຸດທີ່ບອກໃຫ້ເຂົ້າຈຸດໃດເນາະ SL ຈຸດໃດ ຈົບ. ແຕ່ວ່າຖາມວ່າເຮົາຕ້ອງໄດ້ຮຽນ ອາຈານ ຢ່າລືມຄລິບຍ້ອນຫຼັງເດີອາຈານ ນ້ອງຍັງບໍ່ຮູ້ວິທີສະໝັກຊ້ຳ. ໂອເຄ ໂອເຄ ໄດ້ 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 ໂດຍ ໂດຍ ໄດ້ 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 ໂອເຄ ມື້ສຸດທ້າຍຢ່າລືມ ຢ່າລືມ ມື້ໃດກໍຢ່າເນາະ ໃຫ້ເຮົາຕັ້ງໃຈມາຮຽນໂລດ ເພາະວ່າເຮົາມາແຊ ມາສອນຟຣີໆໃຫ້ທຸກຄົນຊື່ໆນະ ໂດຍຄວາມຕັ້ງໃຈນະ ຢາກໃຫ້ເຮົາເຂົ້າໃຈເລື່ອງການລົງທຶນເປັນແນວໃດ ເລື່ອງການເທຣດ Forex ນີ້ເປັນແນວໃດເນາະ. ຢາກໃຫ້ເຮົາເຂົ້າໃຈ ໃຫ້ເຮົາຮຽນຮູ້ໄດ້ແທ້ໆນະ ໄດ້ 10% 20% ກໍຢ່າມັນ ຂໍແຕ່ໄດ້ຮຽນເນາະ ເພື່ອໃຫ້ເຮົາກ້າວເຂົ້າສູ່ການເປັນເທຣດເດີທີ່ເປັນ ມັນສາມາດສ້າງກຳໄລໄດ້ແທ້ໆເນາະ. ບໍ່ຢາກໃຫ້ທຸກຄົນແບບງົມ ເອີ້ນວ່າງົມເຂັມໃນມະຫາສະໝຸດນະ ເຂົາບໍ່ຢາກວ່າ ເຮີ້ຍ ເຮັດຈັ່ງຊັ້ນ ມັນເສຍເວລາ. ຖ້າເຮົາຕັ້ງໃຈແທ້ໆ 6 ເດືອນ ເລື່ອງເທັກນິກເຮົາຮຽນໄດ້ໝົດເນາະ. ຕໍ່ໄປກໍຈະເປັນເລື່ອງຂອງວິທີການຄິດ ຄິດແນວໃດໃຫ້ມັນເປັນລະບົບລະບຽບເນາະ ເປັນລຳດັບຂັ້ນຕອນໃນການເຮັດກຳໄລໃຫ້ມັນເຕີບໂຕໄປເນາະ. ອັນນັ້ນຈະເປັນເນື້ອຫາອີກຖັດໄປເນາະ. ແຕ່ວ່າເລື່ອງທາງເທັກນິກນີ້ ຖ້າເຮົາຕັ້ງໃຈອີ່ຫຼີນະ ບໍ່ກາຍ 6 ເດືອນດອກ. ເຮົາຢາກຮູ້ເທັກນິກອັນໃດນະ ຈັດໄປໂລດ ມັນບໍ່ເສຍຫາຍເນາະ. ຕັ້ງໃຈຮຽນ ຝຶກຕົວເອງໃຫ້ມີວິໄນໃນການຮຽນເນາະ. ເມື່ອຮອດໂມງຮອດຍາມໃຫ້ເຂົ້າມາຮຽນໂລດ ເພາະວ່າເຮົາບໍ່ໄດ້ເສຍອີ່ຫຍັງເດ້ ແມ່ນບໍ່? 30 ຫຼຽນເຂົາເຈົ້າກໍໃຫ້ຟຣີໄປເທຣດ ໄດ້ກຳໄລເຈົ້າສາມາດຖອນໄດ້. ແຖມບໍ່ນຳຍັງສາມາດ ຍັງເອົາຄວາມຮູ້ມາສອນໃຫ້ຈັ່ງຊີ້ອີກ. ແຕ່ລະຄົນທີ່ມາສອນ ເຂົາເຈົ້າເຈັບ ເຂົາເອີ້ນວ່າເຈັບປວດ ເສຍເງິນມາເທົ່າໃດ ບໍ່ຈັກເທົ່າໃດນີ້ ແຕ່ວ່າເອົາຄວາມຮູ້ມາສອນໃຫ້ເຮົາແບບຟຣີໆຈັ່ງຊີ້ນະ ເດ້. ແມ່ນ ໃຫ້ອາຈານລອງຖືກລອງຜິດມາກ່ອນຊີ້ເນາະ ແມ່ນ ລະມາສອນ ມັນກະເລັ່ງລັດ. ຢາກໃຫ້ທຸກ ຄົນ ໂດຍ ຂອບໃຈອາຈານຫຼາຍທີ່ເສຍສະຫຼະເວລາມາສອນ. ອັນໃດກໍ ອໍ ເຂົ້າໃຈ ແມ່ນໆ. ອາຈານສອນໄດ້ສີ່ມື້ບໍ່? ໂດຍ ແມ່ນລະ ອາຈານຈະສອນຢູ່ສີ່ມື້ເນາະ. ແລ້ວ ມື້ສຸດທ້າຍຈະເປັນອີກອາຈານໜຶ່ງ ຄືອາຈານໃຫຍ່ ອາຈານຕຸ້ຍເນາະ. ອໍ ມີຈັກອາຈານລະເນາະ? ແມ່ນລະ ມີຢູ່ສາມອາຈານເນາະ ມາສອນທຸກຄົນ. ຄືເຫັນຜູ້ຍິງເດ້ ບໍ່ແມ່ນນະ ເຫັນ ຜູ້ສາວອະ? ເອີ ຜູ້ສາວບໍ່ມີເນາະ ຜູ້ສາວ ກໍຜູ້ສາວເດ້. ໂອ້ ໂອເຄ ຊິໄດ້ຊອກອາຈານຜູ້ສາວມາສອນນະແທ້ນາ. ມາຮຽນຈີບສາວບໍ່? ບໍ່ ເຫັນລາວສົ່ງອັນຂໍ້ຄວາມເຂົ້ານີ້ ຄືວ່າມີອາຈານຜູ້ຍິງເດ້ ຢູ່ອັນກຸ່ມ. ອໍ ອັນນັ້ນອາດຈະເປັນຊັບພອດເນາະ ຊັບພອດ. ແມ່ນລະ. ໂອເຄ ຖ້າທຸກຄົນເຂົ້າໃຈ ມື້ນີ້ເຮົາຈະປະມານນີ້ເນາະ ແຕ່ວ່າມື້ອື່ນຊິສະປອຍຄ່າວໆ ມື້ອື່ນເຮົາຊິໄດ້ຮຽນກ່ຽວກັບ ໃນ ກໍຄືຮູບແບບຂອງ ຂ່າວເນາະ ຊາດແພັດເທີນ ຍັງເນາະ ຂ່າວຍັງ ເຮົາຈະໄດ້ໄປຮຽນເລື່ອງຊາດແພັດເທີນ ກໍຄືຮູບແບບຂອງ ເຂົາເອີ້ນວ່າດັບເບິນທັອບບໍ ທຣິບເບິນທັອບບໍ ທຣາຍແອງເກິນ ອະໄລຢ່າງເงี้ຍ ມັນຈະເປັນຄຳສັບຂອງພາສາອັງກິດ ເປັນຄຳສັບເນາະ ເປັນຮູບແບບການທີ່ມັນມັກເກີດຢູ່ເລື້ອຍໆເນາະ ເຮົາຈະໄດ້ຮຽນໂຕນີ້ເນາະ ມື້ອື່ນນີ້ນະ ໃຫ້ ຫ້ທຸກຄົນເຂົ້າມາຮຽນເນາະ. ແລ້ວມື້ຮືກໍຈະເປັນເລື່ອງຂອງ candlestick ກໍຄືຮູບແບບຂອງແທ່ງທຽນເນາະ, ແທ່ງທຽນວ່າມັນຈະໃຊ້ໃນການເຂົ້າ ເປັນຈຸດເຂົ້າເນາະ ແທ່ງທຽນຕົວນີ້ນະ. ຕົວ candlestick ນີ້ ມັນເກີດ PA ບໍ່ ມັນເກີດອີ່ຫຍັງຕ່າງໆ ທີ່ມັນເປັນຄຳສັບ ຄຳເວົ້າ ຄຳວ່າຂອງເທຣດເດີຫັ້ນ ເຮົາຊິໄດ້ຮຽນກັນເນາະ. ປະມານນີ້. ຫວັງວ່າມື້ອື່ນນີ້ທຸກຄົນຈະເຂົ້າມາຮຽນເດ້ ເດີ ຫ້າມຂາດເດ້ ອາຈານຮ້າຍເດ້. ໂອເຄບໍ່? ໂດຍອາຈານ. ໂອເຄ. ໂດຍ ໂດຍ. ແລ້ວຮຽນນຳອາຈານນີ້ເປັນຄົນຟ້າວໄປເສັງ. ໂອເຄ ເພື່ອວ່າອາຈານກໍຕັ້ງໃຈຈະມາສອນໃຫ້ທຸກຄົນເຂົ້າໃຈອີ່ຫຼີແຫຼະ. ບໍ່ແມ່ນວ່າຢາກແບບສອນມັນແລ້ວເນາະ, ຢາກໃຫ້ສອນໃຫ້ເຮົາເຂົ້າໃຈເນາະ. ທຸກຄົນເຂົ້າມາຕ້ອງຢາກໃຫ້ເຂົ້າໃຈໝົດ, ເຂົ້າໃຈແລ້ວຄ່ອຍໄປຕາມສະເຕັບ ສະເຕັບມັນເນາະ. ເພາະວ່າ ກຸ່ມເຮົານີ້ຢາກໃຫ້ມີອາຈານນະ ແບບສົ່ງສິກເດນະອາຈານ ວ່າ ເຂົ້າຈຸດນີ້ຈຸດນີ້ຊີ້ນະ. ໂອ້ ໄດ້ ໄດ້ ເພາະວ່າອາຈານກໍສົ່ງຕະຫຼອດເດ້. ມັນຈະເປັນກຸ່ມຂອງ Discord ເນາະ, ເຊິ່ງວ່າເຮົາຮຽນອັນນີ້ ຮຽນຈົບຕົວນີ້ໄປ ມັນຈະເຂົ້າໄປ ເຮົາຈະດຶງທຸກຄົນເຂົ້າໃນ Discord ໝົດເນາະ. ທຸກຄົນຈະໄດ້ເບິ່ງວ່າ ມັນຈະມີຢູ່ສອງເຖິງສາມອາຈານທີ່ສົ່ງສິກນະ, ລວມເຖິງອາຈານນຳ. ອາຈານຈະເປັນສາຍເທຣດທີ່ SL ແຄບ ໄກເນາະ, ທຸກຄົນອາດສາມາດເຂົ້າມາຕາມຜົນງານ ຫຼືວ່າຕາມອໍເດີໄດ້. ອາຈານກໍສົ່ງປົກກະຕິເນາະ ເລື່ອງສິກນີ້ນະ ໄດ້ຢູ່. ໂອເຄ ມີ ໂດຍ ຂໍ ໂດຍ ມີຫຍັງຖາມຕື່ມບໍ່? ອາຈານຢູ່ວົງການນີ້ໄດ້ຈັກປີກະອາຈານ? ອໍ ເລື່ອງຕົວມາຢູ່ນີ້ກະຫາກະໄດ້ມາຮ່ວມງານຊື່ໆເນາະ, ມາໄດ້ປະມານເດືອນໜຶ່ງ ສອງເດືອນນີ້ແຫຼະ ຫາກະມາຢູ່ວົງການນີ້. ແຕ່ວ່າກ່ອນໜ້ານີ້ຈະເປັນ full time trader ເລີຍ. ອາຈານເທຣດໄດ້ຈັກປີແລ້ວບໍ່? ເຂົ້າປີທີສີ່ເຈົ້າ. ອໍ ແມ່ນລະ ຄວາມໝາຍຄືເທຣດໄດ້ຈັກປີ? ອັນໃດກໍ? ຢາກຮູ້ວ່າອາຈານເທຣດໄດ້ຈັກປີແລ້ວວ່າ? ອໍ 4 ປີແລ້ວເຈົ້າ 4 ປີ. ໂດຍ 4 ປີກໍແຂງເຕີບ. ໂດຍ ອັນປີທີໜຶ່ງອາຈານສາມາດສ້າງກຳໄລຈາກ Forex ບໍ່? ປີທີໜຶ່ງນີ້ຄ່ອນຂ້າງວ່າຍັງເດ້. ຄ່ອນຂ້າງຍັງ ເພາະວ່າອາຈານບໍ່ໄດ້ມີອາຈານສອນ ແບບງົມເທົາໆຕົວເອງນີ້ນະ, ຈັບກົກຊົນປາຍ ຈັບປາຍຊົນກົກຢູ່ນັ້ນແຫຼະ, ບໍ່ຮູ້ວ່າຕ້ອງເລີ່ມຈຸດນີ້ຈຸດນັ້ນ ເພາະວ່າເປັນຄົນບໍ່ຄ່ອຍເຊື່ອ ເອີ້ນວ່າບໍ່ຄ່ອຍເຊື່ອຄົນອື່ນນະ. ລອງຜິດລອງຖືກ ເຂົາເຈົ້າເອີ້ນເນາະ. ແມ່ນ ຕ້ອງເຮັດດ້ວຍຕົວເອງເທົ່ານັ້ນຊີ້ນະ, ສຸດທ້າຍມັນກໍເຮັດໃຫ້ເຮົາເສຍເວລາໄປຊື່ໆ, ຫຼຸດອີໂກ້ຕົວເອງລົງ. ແລ້ວກໍຫຼາຍຄົນຫຼາຍໂອກາດກໍເລີ່ມເຂົ້າມາເນາະ. ແຕ່ກີ້ເຄີຍວ່າເປັນຄົນມີອີໂກ້ຫັ້ນນະ, ຂ້ອຍເກັ່ງເວີຍ ຂ້ອຍອັນດັບໜຶ່ງ ຂ້ອຍບໍ່ໄດ້ສົນໃຈໃຜຊີ້ນະ, ຕັ້ງໃຈເທຣດຢ່າງດຽວ. ສຸດທ້າຍມາ ໂອ້ ເຮົາກໍຮູ້ສຶກວ່າບໍ່ໄຫວເວີຍ, ຕ້ອງການທີ່ເພິ່ງ ຕ້ອງການທີ່ປຶກສາ, ກໍເລີຍມີອາຈານເນາະ, ມີອາຈານທ່ານໜຶ່ງທີ່ຄ່ອນຂ້າງເຊບ ບໍ່ຢາກເວົ້າຊື່ ເພາະວ່າລາວເປັນຄົນບໍ່ຢາກອັນນັ້ນ ອອກຊື່ປານໃດ. ລາວຄ່ອນຂ້າງ ໂອ້ ໃຈດີຂະໜາດ ສອນທຸກຢ່າງ ສອນຄວາມຮູ້ຫຍັງ ກໍຄືດຽວກັບອາຈານມາສອນທຸກຄົນນີ້ແຫຼະ. ຄົນລາວນີ້ບໍ່ອາຈານ? ແມ່ນໆ ຕົວຢ່າງບໍ່ເວົ້າໄກລະ ຂ້ອຍນີ້ແຫຼະ ຂ້ອຍຍັງມາຮຽນເພີ່ມນີ້. ຂ້ອຍເອົາໄປ ບໍ່ຢາກຈັບຕົ້ນຊົນປາຍ ບໍ່ຢາກງົມເຂັມມາສົມມຸດນະ. ດີ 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 ດີລະ ດີລະ. ເຮົາແບບເຮັດນ້ຳບໍ່ເຕັມແກ້ວເນາະ, ພະຍາຍາມເຮັດນ້ຳບໍ່ເຕັມແກ້ວເຂົ້າໄວ້, ເຮົາຮຽນຮູ້ໄດ້ເລື້ອຍໆຊີ້ນະ. ຢາກໃຫ້ທຸກຄົນເປັນຈັ່ງຊັ້ນ ແລ້ວເຮົາຈະເກັ່ງ. ລຸ້ນນ້ອຍຫຍັງຂ້ອຍຮຽນນຳເບິດ. ລຸ້ນນ້ອຍ. ໂດຍ ຂໍແຕ່ໃຫ້ເກັ່ງ. ໂດຍ ດີແລ້ວ ການຮຽນບໍ່ມີສິ່ງສິ້ນສຸດ. ແມ່ນລະ ດີຫຼາຍ ດີຫຼາຍ. ໂອເຄ ໂອເຄ ຖືວ່າເຮົາດີລະ ເຮົາມາຮູ້ຈັກກັນນະ. ຖ້າວ່າໄດ້ຄືນມາວຽງນີ້ ສາມາດເຂົ້າມາໃນອັນຫ້ອງການນີ້ໄດ້ ເພາະວ່າຫ້ອງການກໍຈະເປັນຄາເຟເນາະ, ມີຄາເຟໃຫ້ເຮົານັ່ງກິນ. ຫ້ອງການຢູ່ແຖວໃດອາຈານ? ຢູ່ໂພນຕ້ອງ. ໂພນຕ້ອງ. ແມ່ນລະ ຈອມມະນີ. ເອີ. ໂອ້ ຢູ່ແຖວນີ້ຫວາ? ຢູ່ນານ້ອຍ ນານ້ອຍຢູ່ຫ້ວຍຫົງນີ້. ເອີ ສາມາດ ຂ້ານ້ອຍຢູ່ຫຼວງພະບາງເດີ. ໂອ້ ໃກ້ໆ ໃກ້ ຫຼາຍຖິ່ນເນາະ. ມີໂອກາດໄດ້ຂຶ້ນມາວຽງກໍສາມາດເຂົ້າມາໄດ້. ແລ້ວຄົນທີ່ຢູ່ໃນວຽງກໍສາມາດແຊັດມາສ່ວນໂຕກໍໄດ້, ແຊັດມາແລ້ວກໍສົ່ງໂລເຄຊັນໃຫ້ເນາະ. ມານັ່ງແລກປ່ຽນ ນັ່ງລົມກັນ ເພາະວ່າແຕ່ລະມື້ຈຸອາຈານມາຫ້ອງການກໍມາເຮັດວຽກເນາະ, ເຮັດວຽກ ເຮັດມະຍຸກມະຍິກແລ້ວ ແລ້ວກໍມີແຕ່ມານັ່ງເທຣດເນາະ, ນັ່ງວິເຄາະ ນັ່ງ ບາງເທື່ອກໍ ອໍ ສະແດງວ່າອາຈານບໍ່ມີວຽກປະຈຳຫວາ? ອັນນີ້ແຫຼະວຽກປະຈຳອາຈານນະ. ໂອ້ ອັນນີ້ ເອົາຕົວນີ້ເປັນວຽກປະຈຳເລີຍເນາະອາຈານເນາະ. ອັນນີ້ມັນດີກວ່າວຽກເງິນເດືອນຊ້ຳນີ້. ຄັນໃຜເຮັດໄດ້. ແຕ່ວ່າອາຈານລອງຄິດເບິ່ງແດ່ ຄັນເຮົາເຮັດວຽກພ້ອມ ແລ້ວເຮົາເຮັດໂຕນີ້ພ້ອມ ຊິເປັນແນວໃດ? ດີເດ້ ເພາະວ່າ ໂດຍ ຊິເອີ້ນວ່າ ເວລາວັນ ໂອ ໂອເຄ ຊິແຊອັນກ່ຽວກັບປະສົບການຕົວເອງໃຫ້ຟັງໜ້ອຍໜຶ່ງເດີ. ແຕ່ກີ້ນະ ເຮັດວຽກປະຈຳເນາະ ເຮັດວຽກປະຈຳແລ້ວເຮົາຮູ້ສຶກວ່າອຶດອັດ ເຮົາຢາກ ມັນບໍ່ມີເວລາສ່ວນໂຕເວີຍ ຄິດຈັ່ງຊີ້ນະ ໃນຫົວນະ ແລ້ວ ຢາກເປັນນາຍຕົວເອງແຫຼະເນາະ. ພໍດີໄປຮູ້ຈັກເລື່ອງ Forex ນີ້ນຳໝູ່ ແລ້ວ ປ້າ ມັນຄືວ່າໄດ້ເງິນງ່າຍແທ້ວະ ກົດແປັບໆໆໜຶ່ງກໍໄດ້ເງິນລະ. ໂອ້ ເຮົາວ່າ ໂອ້ ອັນນີ້ລະອາຊີບກູນະ ອັນນີ້ແຫຼະຂອງກູນະ ອັນນີ້ແຫຼະກູຈະເຮັດອັນນີ້ ອັນນີ້ຄືອິດສະຫຼະພາບ. ຕັດສິນໃຈອອກຈາກວຽກນັ້ນມາເລີຍເນາະ ທັງທີ່ເງິນເຮົາກໍບໍ່ໄດ້ແຂງປານນັ້ນເດ້ ເງິນໃນກະເປົາເຮົາບໍ່ໄດ້ແຂງປະມານນັ້ນ. ສຸດທ້າຍມາລົ້ມລຸກຄຸກຄານ ເຈີພອດແຕກ ເຈີຫຍັງຕ່າງໆນີ້ ເຮັດໃຫ້ເຮົາຄຽດສະສົມ ເທຣດກໍເທຣດບໍ່ໄດ້. ທາງທີ່ດີນະ ຢາກແນະນຳໃຫ້ເຮັດຕອນທຳອິດເນາະ ເຮົາຮຽນນະ ເລີ່ມຕົ້ນເຮົາຄ່ອຍຮຽນໄປກ່ອນເລື່ອງເທຣດ ກໍເຮັດວຽກຄວບຄູ່ໄປນຳເນາະ ເຮົາຈັ່ງມີເງິນມາເຕີມເດ້ ຊ່ວງແລກນະ ຊ່ວງແລກມັນຍາກຊິເຮັດກຳໄລໄດ້ນະ ຖ້າເຮົາແບບ ເຮົາຍັງເປັນມືໃໝ່ແທ້ໆນະ ເຮົາຍັງບໍ່ມີປະສົບການວ່າ ຈຸດນີ້ມັນຮູບແບບຈັ່ງຊີ້ເວີຍ ມັນຄວນເຂົ້າ ມັນຄວນອອກເວີຍ ນີ້ ເຮົາຍັງບໍ່ມີປະສົບການໂຕນີ້ເນາະ. ພໍວ່າເຮົາຢືນໄລຍະໄດ້ ຢູ່ກັບມັນໄດ້ດົນຕື່ມໜ້ອຍໜຶ່ງນະ ເຮົາຈະເລີ່ມໄດ້ກຳໄລ ໄດ້ກຳໄລ ໄດ້ກຳໄລ ຈຸດນັ້ນລະ ໂອເຄ ຮອດຈຸດນັ້ນປຶບ ເຮົາສາມາດອອກຈາກວຽກປະຈຳມາເຮັດໂຕນີ້ໄດ້ເນາະ. ຢາກແນະນຳທຸກຄົນໃຫ້ເຮັດຈັ່ງຊັ້ນ ບໍ່ຢາກໃຫ້ມັນຊ້ຳຮອຍຄືແບບຂ້າພະເຈົ້າຊີ້ນະ. ອາຈານຮຽນຈົບສາຍໃດເກາະ? ເລື່ອງຮຽນບໍ? ໂດຍ. ຮຽນເລື່ອງສາຍບັນຊີ ການຕະຫຼາດ. ໂອ້ ສາຍບັນຊີການຕະຫຼາດ. ໂດຍ ໂດຍ. ຈົບແລ້ວຫວາອາຈານ ຫຼືວ່າຍັງຮຽນຢູ່? ຈົບດົນເຕີບແລ້ວແຫຼະ. ແມ່ນ. ເບິ່ງອາຍຸຍັງໜຸ່ມຢູ່ ຂ້ານ້ອຍນຶກວ່າ 22. ໂອ້ ຄືວ່າປາກຄັກແທ້ຫວາ. ອໍ ບໍ່ແທ້ເດ້ນີ້ອາຈານ. ຕອນນີ້ກໍ 20 ແກ່ລະ 26 27 ລະ. ແມ່ນ. ຂ້ອຍ 40 ແລ້ວເດ້ນີ້. ໂອ້ ອ້າຍ ໂອ້ ຖືວ່າອັນນັ້ນເດ້ ເຮົາອາຍຸບໍ່ກ່ຽວນະ ຖ້າເຮົາຕັ້ງໃຈນະ ໂອ້ ຄັກເດ້ອ້າຍ. ພໍດີເຮົາ 40 ເຮົາມີພື້ນຖານອີ່ຫຍັງຕ່າງໆໜ້ອຍເດ້ອ້າຍເນາະ. ແຕ່ວ່າເຂົ້າມາແລ້ວມີບວກຕະຫຼອດ ແຕ່ວ່າເສຍອັນດຽວ ລົບ. ບໍ່ເປັນຫຍັງ ເຮົາຮຽນຮູ້ມາ ເຮົາພັດທະນາໄດ້ເນາະ ເຮົາພັດທະນາໄດ້. ໂອ້ ເລື່ອງນີ້ ຄືວ່າມັນນານໄດ້ແທ້ຊະ ມັນໄດ້ແຕ່ 10 ແຕ່ 20 ຫຼຽນ ບໍ່ຄັກ ງາບ ແຕກບາດດຽວເລີຍພອດ ໄປໝົດບາດດຽວ. ເຂົ້າໃຈ ເຂົ້າໃຈ ບໍ່ເປັນຫຍັງ ເຮົາ ເລື່ອງນີ້ເຮົາຝຶກໄດ້ ເຮົາຝຶກໄດ້ ເຮົາແບບ ມັນຈະເປັນຂັ້ນລະດັບ ຂັ້ນຕອນ ຂັ້ນຕອນ ຂັ້ນຕອນໃນການພັດທະນາ. ເສຍແຕ່ອັນດຽວແຫຼະ ເສຍຄວາມໂລບນີ້ແຫຼະ. ຂ້ອຍເທຣດທຸກມື້. ນັ້ນແຫຼະ ອາດຈະໄປແກ້ເລື່ອງການຈົດບັນທຶກ ເຮົາເຂົ້າອໍເດີເປັນແນວໃດ ອາລົມເຮົາເປັນແນວໃດ ໂຕນີ້ເຮົາຕ້ອງໄດ້ເຮັດເດ້. ເພາະວ່າຖ້າເຮົາຢາກໄປເປັນມືອາຊີບແທ້ໆ ເຮົາຕ້ອງໄດ້ເຮັດຄ່ອນຂ້າງໜັກສົມຄວນ ເຮົາຮຽນຕັ້ງໃຈ ຕັ້ງໃຈເຮັດແບບເອົາເປັນເອົາຕາຍກັບມັນສົມຄວນນະ ກ່ອນຈະແບບເອີ້ນວ່າສັກເຊສ. ເວລາກໍກາຍມາເຕີບເນາະ ມື້ນີ້ເຮົາພໍປະມານເນາະ ເຮົາອາດຈະເອົາປະມານນີ້ກ່ອນເນາະ ມື້ອື່ນແລ້ວຄ່ອຍເຈີກັນໃໝ່ ໂອເຄບໍ່? ໂອເຄ ໂອເຄ. ໂດຍ ໂດຍ ໂອເຄ ຂອບໃຈ. ໂດຍອາຈານ ເຈີກັນ. ຂອບໃຈຫຼາຍເດີອາຈານເດີ. ອັນນີ້ກໍຊິກິນເຂົ້າກ່ອນ. ໂອເຄ ເຈີກັນ. ກຳລັງຊິກິນເຂົ້າ ຢາກເຂົ້າແລ້ວນີ້ ເມຍເອີ້ນສອງສາມເທື່ອແລ້ວ ບໍ່ໄດ້ກິນເຂົ້າເທື່ອນີ້. ໄດ້ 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 ໂອເຄ ໂອເຄ ເຈີກັນ. ຮຽນຈົນບໍ່ຢາກເຂົ້າຢາກນຳແລ້ວນີ້. ອາຈານ ຄລິບຍ້ອນຫຼັງສົ່ງສ່ວນຕົວ ຫຼືວ່າຊິສົ່ງລົງກຸ່ມອາຈານ? ໂດຍ ຢູ່ໃນ ກຸ່ມຊະເນາະ. ຢູ່ໃນກຸ່ມຫຍັງເນາະ? ປົກກະຕິອາຈານໄລຟ໌ ອັນ ເພາະວ່າເຂົາເຈົ້າແອດມິນກໍຈະສົ່ງລົງໃນກຸ່ມຕະຫຼອດເດ້ ຫຼືວ່າບໍ່ເຫັນ? ເຫັນບໍ່? ເຫັນ ເຫັນ ລົງກຸ່ມຕະຫຼອດ. ບໍ່ເຫັນ ບໍ່ໄດ້ເບິ່ງຕິ. ບໍ່ເຫັນບໍ່? ຄັນຊັ້ນກໍແຊັດຫາອາຈານເລີຍກໍໄດ້ເດີ. ໂຕໃນ WhatsApp ນະບໍ່ອາຈານ? ອາຈານເປັນແອດມິນ. ກຸ່ມອັນນັ້ນແດ່ອາຈານ ກຸ່ມສ້າງເງິນໄປກັບ MH ນະ. ໂຕນັ້ນແມ່ນລະ ໂຕນັ້ນກໍມີເນາະ ຄລິບຍ້ອນຫຼັງ. ອໍ ກຸ່ມສ້າງເງິນໄປກັບ MH. ໂດຍ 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 ດຽວຊິເອົາລົງໃຫ້ ໂດຍ. ກຸ່ມ ໂດຍ. ມັນຈະມີອັນໂຕ Big Money ຫັ້ນ. ອາຈານກໍສົ່ງທຸກກຸ່ມຊະວ່າ ນັກຮຽນຈະໄດ້ຮູ້ຈັກອາຈານຫຼາຍ. ໂອເຄ ໂອເຄ ໄດ້ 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 ໂອເຄ ດຽວຈັກໜ່ອຍສົ່ງໃຫ້ເດີ. ໂອເຄ. ໂດຍ ໂດຍ. ໂອເຄ ເຈີກັນມື້ອື່ນ. ໂອເຄ. ເຈີກັນອາຈານ. ໂອເຄ ເອົາ ຂອບໃຈຫຼາຍເດີອາຈານເດີ. ໂອເຄ ເຈີກັນ. ເຂົ້າກິນນ້ຳກ່ອນ. ເຈົ້າ.